ຫັ້ນນະ. ແມ່ນລະ. ກາຍແລ້ວ ກາຍແລ້ວ ຕົວນີ້ຫວາ ຕົວນີ້. ເອົາລະເນາະ. ສະບາຍດີທ່ານຜູ້ຊົມ. ສະບາຍດີ ສະບາຍດີ ສະບາຍດີ. ແປກຕາແປກໃຈອີກແລ້ວເນາະ. ຮູ້ສຶກວ່າລາຍການເຮົາປ່ຽນໜ້າປ່ຽນຕາກັນແບບຕະຫຼອດ. ປ່ຽນຜູ້ສາວ. ແມ່ນລະ ປ່ຽນທັງຜູ້ສາວ ປ່ຽນທັງພິທີກອນຜູ້ຊາຍເນາະ. ຕໍ່ໄປຂ້າພະເຈົ້າຊິໄດ້ອຳລາວົງການແລ້ວວ່າຊັ້ນຊະ. ຢ່າວ່າຊັ້ນ. ໃຄແລ້ວ ຂ້ອຍໄດ້ເຂົ້າສອງເທື່ອແລ້ວເນາະ. ແມ່ນບໍ່? ສອງ ແຕ່ວ່າມີສາມ EP 3 ແລ້ວຂ້ອຍມາສອງເທື່ອ. EP 1 ແມ່ນເຮົາລົມກັນກັບນ້ອງໂອນີນາເນາະ, EP 2 ກໍມີເບິ້ມມາຮ່ວມນຳ. ເຈົ້າ. ມື້ນີ້ກໍແຂກຮັບເຊີນພິເສດເຮົາເລີຍ ນ້ອງ ອາລີນັ້ນເອງເນາະ. ຂໍແນະນຳໂຕກັນອີກເທື່ອໜຶ່ງ. ມີສາຍາທາງເຟສບຸກບໍ່ ອາລີນີ້? ອັນນີ້ມີເນາະ ເປັນ PJ ອາລີ Music Lover. ເປັນຫຍັງຕ້ອງໃສ່ວ່າເປັນ Music Lover ບໍ່ເຂົ້າໃຈ. ເພາະວ່າອາລີຈະຈັດລາຍການ ດຳເນີນລາຍການ Music Lover ເປັນຫຼັກ. ປັດຈຸບັນນີ້ກໍສືບຕໍ່ເນື່ອງມາ ໂອ້ ຫຼາຍປີ 10 ກວ່າປີ. ຢູ່ຄື້ນໃດ? ຢູ່ຄື້ນ FM 105.5 ເມກາເຮີດນັ້ນເອງເນາະ. ຕອນນີ້ຝາກຜົນງານເດີເນາະ ຕິດຕາມໄດ້ 4 ໂມງແລງເປັນຕົ້ນໄປນັ້ນເອງເນາະ. ນ້ອງ ຂ້ອຍກໍມີຄື້ນນະ. ຄື້ນໃດ? ຄື້ນທະເລ ຄື້ນວິທະຍຸ. ຄື້ນໄສ້ຕອນນີ້ ຄື້ນໄສ້ຢ່າງແຮງເລີຍ. ເອົາ ເປັນຫຍັງຄືຄື້ນໄສ້? ເປັນຫຍັງຄືຄື້ນໄສ້? ວ່ານີ້ມັນມີງານຫຼາຍຢ່າງ. ອໍ ແລ້ວ ໄດ້ຍິນວ່າ ເຮີ້ຍ ຍັງບໍ່ໄດ້ແນະນຳໂຕເລີຍ. ມີບາງຄົນເພິ່ນຢາກຮູ້ເດ້ ຈັ່ງໃດຊັ້ນນາ. ລອງແນະນຳໂຕເບິ່ງດູ. ກໍຊື່ດັດເນາະ ຊື່ດັດ. ກໍ ຊື່ດັດ ແປເປັນນັກດົນຕີອິດສະຫຼະ ແລ້ວກໍເປັນຟຣີແລນເຊີ ວຽກໂປຣດັກຊັນນີ້ລະ. ກໍ ຢູ່ໃສ? ຖ້າບີດເອີ້ນມາເນາະ ຕະຫຼອດ. ຕ້ອງໄດ້ເອີ້ນມາ ບີດໂປຣດັກຊັນເນາະ. ດ້ານນີ້ຈະຮູ້ກ່ຽວກັບຂໍ້ມູນກ່ຽວກັບການກິລາເນາະ. ເຮົາກໍຈະເຊີນແຂກຮັບເຊີນພິເສດໃນແຕ່ລະເທບ ແຕ່ລະເທບ ແຕ່ລະເທບໄປ ເພື່ອເປັນການທີ່ແບບບໍ່ຊ້ຳໜ້າຊ້ຳຕາວ່າຊັ້ນເນາະ. ຢ້ານທ່ານຜູ້ຊົມເບື່ອ. ດຽວຈັກໜ້ອຍກໍຊິມີນ້ອງຕຸກຕາ ມີນ້ອງໂອນີນາ ມີນ້ອງອາລີ. ອາດຈະມີ ຕໍ່ໄປອາດຈະມີນ້ຳຫວານ. ຕໍ່ໄປໄດ້ຕິດຕໍ່ຄ່າວໆເນາະ ອັນນີ້ຕິດຕໍ່ຄ່າວໆເດີ. ຕິດຕໍ່ນ້ອງນູນີ ນູນີ ໂອ້ ນູນີໄວ້. ແຕ່ນ້ອງຕ້ອງຈັດສັນຫາເວລາກ່ອນເນາະ. ຄັນຖ້ານູນີວ່າງ ແລ້ວນູນີຈະໃຫ້ຄຳຕອບວ່າມາໄດ້ບໍ່ເນາະ. ອັນນີ້ກຳລັງຕິດຕໍ່ຢູ່ ຍັງບໍ່ຄອນເຟີມເທື່ອວ່າຊິມາມື້ໃດໄດ້ເນາະ. ໃຜຢາກໃຫ້ນ້ອງນູນີມາ ຫຼືຢາກໃຫ້ນ້ອງອາລີມາອີກ ຄອມເມັນເຂົ້າມາເລີຍໃນເພຈ ຄອມເມັນມາໄດ້ເລີຍ. ຄອມເມັນເຂົ້າມາເລີຍເນາະ. ຄອມເມັນເຂົ້າມາໄດ້ເລີຍ ແລ້ວວ່າຢາກໃຫ້ນ້ອງອາລີມາຕື່ມອີກເທື່ອໜຶ່ງ ເພາະເຮົາຈະມີການ ກໍເອີ້ນການວັດດວງກັນລະຫວ່າງທີມມື້ນີ້ເລີຍ. ມື້ນີ້ເຮົາຈະມາເວົ້າເລື່ອງຂອງລິເວີພູເນາະ ແມ່ນ ແມນຊິຕີ ແມນຊິຕີ ຖືກຕ້ອງ. ເພາະມື້ນີ້ຕ້ອງມີການຊິງ ເຂົາເອີ້ນວ່າຊິງແຊ້ມແມ່ນບໍ່? ຊິງແຊ້ມພຣີເມຍລີກ ຊິງແຊ້ມພຣີເມຍລີກ ນັດສຸດ ວ້າວ ນັດສຸດທ້າຍອີກ ຢ້ຳວ່ານັດສຸດທ້າຍ. ມັນບໍ່ແມ່ນການທີ່ວ່າຊິຕີກັບລິເວີພູປະເຊີນໜ້າກັນເນາະ. ແມ່ນແລ້ວ. ແຕ່ວ່າທັງສອງທີມຈະໄດ້ເຈີກັບຄູ່ແຂ່ງຂັນ ເພື່ອເກັບແຕ້ມໃນນັດສຸດທ້າຍນີ້ ວ້າວ ເພື່ອຊີ້ຊະຕາວ່າແມ່ນໃຜຈະໄດ້ເປັນແຊ້ມພຣີເມຍລີກ. ແລ້ວຄ່າວໆຄືມື້ນີ້ແມ່ນເຂົາເຈົ້າຊິເຕະກັນທຸກຄູ່ພ້ອມກັນເນາະ 10 ຄູ່. ແມ່ນ 10 ຄູ່ພ້ອມກັນ ເວລາ ລຸ້ນນຳກັນ ລຸ້ນນຳກັນ. ເວລາ 9 ໂມງ 9 ໂມງແລງ 9 ໂມງຂອງມື້ນີ້ເດີ ເຕະພ້ອມກັນ ມັນບໍ່ມີແບບເຕະກ່ອນເຕະຫຼັງຊີ້ນະ. ເພາະວ່ານັດສຸດທ້າຍ ສົດໆພ້ອມກັນເລີຍ. ແມ່ນລະ ແມ່ນລະ. ແລ້ວ ແມ່ນ ຄູ່ຂອງດັດ ລິເວີພູເຈີກັບຫຍັງ? ເຕະໃນບ້ານ ເຈີກັບວູຟແຮມຕັນເນາະ. ສຳລັບລິເວີພູມື້ນີ້ເປີດບ້ານ ເປີດບ້ານ ກັບວູຟ. ເປີດບ້ານເຈີກັບວູຟເນາະ. ວູຟຢູ່ອັນດັບທີເທົ່າໃດດັດ? ວູຟນີ້ອັນດັບທີ 7 ອັນດັບທີ 7 ຢູ່ໃນຕາຕະລາງພຣີເມຍລີກເນາະ. ເຊິ່ງມີຜົນຫຍັງບໍ່ວ່າ ຖ້າຊະນະນັດນີ້ແລ້ວອາດຈະມີໄດ້ຂຶ້ນໄປຫຍັງເກາະ ຕຳແໜ່ງ ເຂົາເອີ້ນວ່າອັນດັບທີ່ຈະໄປຢູໂຣປາລີກບໍ່? ແມ່ນໆ ຖ້າ ຍັງມີໂອກາດຢູ່ຫວາ? ຍັງ ບໍ່ມີແລ້ວຕິ. ແຕ່ກະຍັງໜ້ອຍ 57 ໜ້ອຍຫຼາຍ ໜ້ອຍຫຼາຍ. ຖືວ່າຂາດແລ້ວຕິເນາະ. ແມນເຊສເຕີ ຈາກຕົວຢ່າງນີ້ກໍຕ້ອງ 66 ແຕ້ມຢູ່ແລ້ວ. ແມ່ນໆ ແມ່ນແລ້ວ. ຖືວ່າຈະບໍ່ມີບັນຫາຫຍັງເນາະ. ຄວາມໝາຍຄືເສຍກໍໄດ້ ບໍ່ເສຍກໍດີ. ແມ່ນ. ອ່າຮະ. ເທົ່າທີ່ເບິ່ງນີ້ແມ່ນລິເວີພູນີ້ອາດຈະມີໂອກາດ ຕາມທີ່ຄິດນີ້ແມ່ນ ກະປະມານ ຂ້ອຍຄິດວ່າລິເວີພູລໜ້າຈະເກັບແຕ້ມໄດ້ ໜ້າຈະ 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 ໜ້າຈະແນ່ນອນ ຟັນທົງເລີຍ ຟັນທົງເລີຍເນາະ ກະດ້ວຍເຫດທີ່ວ່າໄດ້ໃສ່ເສື້ອຂອງຫົງແດງເນາະ ກະບໍ່ໄດ້ບອກໄປເລີຍ ຂ້ອຍໝັ້ນໃຈໃນເຈີເກີນຄລັອບເນາະ ເຈີເກີນຄລັອບ ເຈີເກີນຄລັອບທີ່ວ່າຈະສ້າງຄວາມໝັ້ນໃຈໃຫ້ລູກທີມ ເພື່ອວ່າຈະເອົາແຕ້ມສຳຄັນໃນນັດນີ້ ແລະ ປຸກພະລັງໄປຫາຢູຟາເນາະ ຢູຟາ ນັດຊິງຢູຟາໃນອີກ 3 ອາທິດ ຢູຟານີ້ຄ່າວໆ ຄືເພິ່ນຈັດນີ້ຈັ່ງໃດນີ້? ໝາຍວ່າຈັດຢູ່ປະເທດໃດ? ສະໜາມ ສຳລັບນັດຊິງຢູຟາແຊມປຽນລີກແມ່ນຢູ່ທີ່ມາດຣິດເນາະ ຢູ່ມາດຣິດ ຢູ່ສະໜາມຂອງເຣຍລມາດຣິດ ອໍ ເຣຍລມາດຣິດເລີຍ ຢູ່ປະເທດສະເປນເນາະ ແມ່ນ ເປັນຄູ່ຊິງສາຍເລືອດກໍວ່າຊັ້ນຊະ ເອົາ ເປັນຫຍັງຄືວ່າຊັ້ນ ຊິງສາຍເລືອດ? ເພາະວ່າເປັນສອງທີມທີ່ມາຈາກອັງກິດທັງສອງເນາະ ກໍຄືສະເປີກັບລິເວີພູລຈະຊິງກັນໃນຢູຟາແຊມປຽນລີກທີ່ສະເປນ ກໍແຕ່ກ່ອນກໍຊິມີຈາກອັງກິດເຈີກັນ ກໍຊິມີເຊລຊີກັບແມນຢູເນາະ ເທົ່າທີ່ຮູ້ມາແມ່ນມີເຊລຊີກັບແມນຢູ ແມ່ນ ຢາກໃຫ້ມາເຈີລະຫວ່າງລິເວີພູລກັບແມນຢູ ລອງເບິ່ງຢູ່ໃນຢູຟາແຊມປຽນລີກ ມັນຄືຊິເປັນຢູຟາແດງເດືອດ ຄືຊິມັນເນາະ ແຕ່ກໍຄືຊິເປັນໄປໄດ້ຍາກ ເພາະວ່າແມນຢູນີ້ຫຼຸດຈາກທີມຍັກໃຫຍ່ນະ ຂ້ອຍວ່າ ເອົາ ເປັນຫຍັງຄືວ່າຊັ້ນ? ຂ້ອຍບໍ່ຢາກເວົ້າຫຼາຍເນາະ ໃສ່ເສື້ອລິເວີພູລ ເອີຍ ເວົ້າໄດ້ ເວົ້າໄດ້ ເວົ້າໄປໂລດ ເວົ້າໄປໂລດ ບໍ່ຊີຣຽສ ບໍ່ຊີຣຽສ ເວົ້າໄດ້ ເວົ້າໄດ້ ບາງເທື່ອແບບ ອາລີອາດຈະມີໃນໃຈວ່າເປັນແມນຢູຊີ້ນະ ເຮົາກໍບໍ່ຢາກເວົ້າທຳຮ້າຍຈິດໃຈນ້ອງອີ່ຫຍັງ ມີຢູ່ ມີໃນໃຈຢູ່ ເຮົາກໍລືມບອກເລີຍເດ້ ລືມ ເຂົ້າມາແຕ່ລະເທື່ອນີ້ເຮົາລືມເລີຍວ່າເຂົ້າມາລາຍການເຮົາເນາະ ຝອຍກ່ອນເກມ ມີຄົນຄອມເມັນເຂົ້າມາ ຕອນນີ້ມີຄອມເມັນແລ້ວ ກອງແກ້ວ ສີວິໄລເນາະ ບອກວ່າໝໍພິທີກອນໃສ່ເສື້ອຊິຕີ້ ຄືເວົ້າຕິດໆຂັດໆແທ້ ຂ້ອຍບໍ່ແມ່ນກູຮູບານ ຂ້ອຍເປັນພິທີກອນຈຳເປັນ ເຈົ້າເຂົ້າໃຈບໍ່? ຂ້ອຍເປັນພິທີກອນຈຳເປັນ ມາເວົ້າແບບໃຫ້ຂໍ້ມູນຄ່າວໆ ມື້ນີ້ແມ່ນໃຜຊິເຕະກັບໃຜ ເຕະຈັກໂມງ ເທົ່າທີ່ເດົາວ່າແມ່ນໃຜຈະຊະນະ ປະມານນັ້ນ ຖາມວ່າຂໍ້ມູນເລິກໆຂອງທີມບານແຕ່ລະທີມນີ້ ບໍ່ຮູ້ ສາລະນຳຂ້ອຍບໍ່ຮູ້ເລີຍ ລາຍການເຮົາສາລະຊອກຍາກ ວ່າຕາມຕົງເດີ ຢ່າຫວັງຫຍັງຫຼາຍເນາະ ກັບເຊົ້າວັນອາທິດ ກັບສວຍໆວັນອາທິດຈັ່ງຊີ້ເນາະ ແມ່ນ FC ອ້າຍດັດກໍມາເດ້ນີ້ ໂອ້ FC ເດີ ຄອມເມັນແລກເລີຍເນາະ ຊີໂຣເນາະ ຊີໂຣ ຊີໂຣ ມີ ອັນນີ້ແມ່ນນ້ອງຊາລູນາ ມະໂນລົມ ໄທຊຽງຂວາງກໍມາ ໄທຊຽງຂວາງແມ່ນແລ້ວ ໄທຊຽງຂວາງເນາະ ທັກທາຍສະບາຍດີເນາະ ຂ້ອຍຕ້ອງບອກກ່ອນເນາະ ຂ້ອຍຕົ້ນກຳເນີດໄທຊຽງຂວາງ ໄທເນີນີ້ແຫຼະ ສຽງຂ້ອຍມັນແບບນີ້ ຈະເຮັດຫຍັງກະຢ່າ ສຽງຂ້ອຍມັນແບບນີ້ ຂ້ອຍມັກເປັນເອກະລັກຂອງຕົວເອງເນາະ ເຖິງຈະເນີ ແຕ່ຂ້ອຍກໍພູມໃຈຢູ່ເດີ ກົດໄລເລີຍລັວໆ ຢ່າລືມກັນແລ້ວກັນເນາະ ຕອນນີ້ຝາກກົດໄລກົດແຊກັນເດີເນາະ ເພາະວ່າອາລີຈະມີເກມມາຫຼິ້ນເນາະ ແລ້ວກໍທີ່ສຳຄັນກໍຄືມີຫຼາກຫຼາຍເກມດ້ວຍກັນເລີຍ ຕອນນີ້ເຮົາມາເກີ່ນໆກັນກ່ອນວ່າເຮົາຈະມາແຈກຂອງລາງວັນຫຍັງແດ່ເນາະ ຢູ່ທີ່ທາງເພຈຂອງເມືອງເຮົາເນາະ ບ້ານຂັ້ນເທບນັ້ນເອງເນາະ ບ້ານຂັ້ນເທບ ຖືກຕ້ອງແລ້ວ ມີ ແຈກຫຍັງແດ່ມື້ນີ້? ສຳລັບມື້ນີ້ເນາະ ຈະມີຢູ່ສອງຢ່າງດ້ວຍກັນເນາະ ສຳລັບຢ່າງທຳອິດທີ່ເຮົາຈະມາແຈກເລີຍເນາະ ຈະໃຫ້ທຸກຄົນເຂົ້າໄປເບິ່ງເນາະ ຂໍ້ມູນລາຍລະອຽດເພີ່ມຕື່ມກັນໄດ້ເນາະ ໃນການເກມທວາຍຜົນແຈກມູນຄ່ານັ້ນເອງເນາະ ກໍຄືເປັນເງິນລາງວັນ 1 ລ້ານ 4 ແສນກີບນັ້ນເອງເນາະ ມີຫ້າລາງວັນ ເຊິ່ງວ່າລາງວັນໜຶ່ງແມ່ນ 280,000 ກີບເນາະ ຈະແຈກເປັນ ID ໃຫ້ ຕອນນີ້ກໍຄືສາມາດເຂົ້າມາຄອມເມັນກັນຫຼາຍໆເນາະ ຢູ່ທາງແຟນເພຈເນາະ ບ້ານຂັ້ນເທບຂອງເຮົານັ້ນເອງ ເນາະ ກົດໄລກົດແຊ ແລ້ວເລືອກເບິ່ງວ່າລະຫວ່າງລິເວີພູລ ແມ່ນ ແລະ ແມນຊິຕີ້ ແມ່ນ ມື້ນີ້ໃຜຈະເປັນແຊມ? ຖືກຕ້ອງ ສົມມຸດເນາະ ຍົກຕົວຢ່າງເນາະ ຖ້າສົມມຸດວ່າດັດເດົາວ່າລິເວີພູລເປັນແຊມ ລິເວີພູລເປັນແຊມ ແລ້ວຕ້ອງມີສະກໍບອກພ້ອມ ແມ່ນ ຄືຕົວຢ່າງເລີຍ ຕົວຢ່າງເລີຍ ຕົວຢ່າງ ບາງທີກໍແຊໄປເນາະ ໄລ ແລ້ວກໍແຊ ແຊອອກໄປ ແລ້ວກໍຂຽນວ່າ ຂ້ອຍຂຽນ ຂ້ອຍເຊຍລິເວີພູລ ຂ້ອຍກໍຂຽນວ່າ ລິເວີພູລຊະນະ ເຈົ້າ ບຸກໄປເທົ່ານີ້ເທົ່ານີ້ ຄືບາງທີກໍລົງສະກໍໄປ ຂ້ອຍລົງ 2 ຕົວຢ່າງມີລິເວີພູລ 2 ເນາະ ແລ້ວຂີດ ແລ້ວ 0 ບຸບ ຊີ້ນະ ໃສ່ສະກໍແບບນີ້ໄປເນາະ ບໍ່ແມ່ນວ່າທ່ານເດົາທີມຖືກແລ້ວທ່ານຈະຖືກ ຕ້ອງໄດ້ໃສ່ສະກໍພ້ອມ ສົມມຸດວ່າຂ້ອຍເຊຍແມນຊິຕີ້ ຂ້ອຍຂຽນບອກວ່າແມນຊິຕີ້ເປັນແຊມ ແລ້ວຂ້ອຍຂຽນວ່າ ອັນນ່າ ທີມແອດມິນ ເຈີທີມຫຍັງວະ? ຊິຕີ້ກັບ ຊິຕີ້ນະ ກັບໄບຣຕັນ ໄບຣຕັນ ໄບຣຕັນ 0 ຂີດ 2 ແມນຊິຕີ້ ຊີ້ນະ ຂ້ອຍວ່າແມນຊິຕີ້ເປັນແຊມ ໄບຣຕັນ 0 0.2 ແມນຊິຕີ ມັນຕ້ອງໃສ່ແບບນີ້ມາເນາະ ຕ້ອງດາວສະກໍມານຳ. ແມ່ນແລ້ວ ຄົນໜຶ່ງສາມາດຕອບໄດ້ຄອມເມັນໜຶ່ງເດີ ຕັ້ງແຕ່ຕອນນີ້ຈົນຮອດກ່ອນເຕະ ກໍຄື 9 ໂມງມື້ນີ້. ຖືກຕ້ອງ. ສາມາດຊ່ວຍກັນມາຫຼາຍໆເນາະ. ຊ່ວຍກັນມາ ລາງວັນເພິ່ນມີແຈກທຸກອາທິດເນາະ ອາທິດນີ້ເພິ່ນກໍແຈກໄປອີກແລ້ວ ຫ້າລາງວັນ ມູນຄ່າ 1,400,000 ກີບ. ຖືກຕ້ອງແລ້ວເນາະ. ສະບາຍດີເນາະ FC ເນາະ. ຢ່າລືມເດີ ຢ່າລືມເຮັດຕາມກະຕິກາເດີ. ຫຼາຍຄົນໃນອາທິດທີ່ແລ້ວ ເຂົາຕອບມາ ເອີຍ ຂ້ອຍຖືກ ຂ້ອຍຖືກ. ແມ່ນ ເຈົ້າຕອບຖືກຢູ່ ບາງຄັ້ງມັນມີບາງຄົນທີ່ໄປແກ້ໄຂຂໍ້ຄວາມ ຈັ່ງຊີ້ເຮົາກວດສອບໄດ້ ເຮົາກໍເລີຍຍົກເລີກຂອງລາງວັນເນາະ. ບາງຄົນທີ່ວ່າຕອບມາຖືກແລ້ວ ເອີຍ ຂ້ອຍເຮັດຖືກຕາມໝົດ ແຕ່ວ່າມີບາງຢ່າງຄືເຈົ້າບໍ່ໄດ້ໄປເປີດເປັນສາທາລະນະ ໂຕເຈົ້າແຊໂພສກໍບໍ່ໄດ້ເດ້. ແລ້ວເຈົ້າບໍ່ກົດໄລ້ອີກໃນເພຈຂອງເຮົາກໍບໍ່ໄດ້ອີກ ເພາະເພຈຂອງເຮົາບອກແລ້ວ ກະຕິກາທຳອິດບອກວ່າ ແມ່ນ ກົດໄລ້ ກົດແຊ ເປີດເປັນສາທາລະນະ. ສາທາລະນະກໍຄືຮູບໂຕໃນໂລກຫັ້ນເນາະ. ຄັນຖ້າເຈົ້າບໍ່ເປີດໂຕນີ້ ຈາວກັນ ຜິດກະຕິກາ. ຜິດກະຕິກາ ຖືວ່າໂມຄະໄປເລີຍ ໂມຄະໄປເລີຍ ເນາະ. ຫຼາຍຄົນກໍຈະທວງຖາມມາໃນອິນບັອກເຂົ້າມາຖາມເພຈເຮົາ ແລ້ວເຮົາກໍອະທິບາຍເຫດຜົນວ່າ ເອີ ໂຕທີ່ເຈົ້າໄດ້ລາງວັນແບບນີ້ແບບນີ້ເດີ ຄັນເຈົ້າບໍ່ໄດ້ລາງວັນຍ້ອນອັນນີ້ອັນນີ້ເດີ. ປົກກະຕິເຮົາແຈກຫ້າລາງວັນເນາະ ແຕ່ອາທິດແລ້ວນີ້ໄດ້ແຕ່ສາມຄົນທີ່ເຮັດຖືກໝົດທຸກຢ່າງ ທັງເດົາຖືກ ທັງເຮັດກະຕິກາຖືກ ປະມານນີ້ເນາະ. ອັນນີ້ຂໍອະທິບາຍອີກຄ່າວໆເທື່ອໜຶ່ງ ທຸກຄົນເຂົ້າໃຈເນາະ. ຄັນບໍ່ເຂົ້າໃຈສາມາດອິນບັອກຫານ້ອງອາລີ ໃຫ້ນ້ອງອາລີອະທິບາຍກະຕິກາໃຫ້ເລີຍ. ໄດ້ເນາະ ໄດ້ບໍ່ອາລີ? ໄດ້ເນາະ ແບບວ່າສາມາດຕອບໄດ້ເລີຍ. ເຈົ້າ. ລາຍລະອຽດລົງເລິກທຸກຢ່າງເລີຍເນາະ. ແລະສຳລັບໃນຕອນນີ້ກໍຄື ເຮົາຈະມີອີກຢ່າງທີສອງທີ່ເຮົາຈະມາແຈກກັນສຳລັບມື້ນີ້. ເຈົ້າ. ເນາະ ຢາກໃຫ້ທຸກຄົນຕິດຕາມທາງໄລຟ໌ສົດດຽວນີ້ເລີຍແຫຼະເນາະ. ເຮົາຈະມາແຈກກັນແບບສົດໆ ເຮົາຈະມີການແຈກບັດຕື່ມມູນຄ່າໂທ 50,000 ກີບເນາະ. ຈຳນວນ ວ້າວ 10 ລາງວັນດ້ວຍກັນ. 10 ລາງວັນ ອາລີຈະມາແຈກຕອນນີ້ເນາະ ມູນຄ່າໂທ 50,000 ກີບ. ແມ່ນແລ້ວ. ຂອງເຄືອຂ່າຍ. ອັນມືກ້ອງຊູມນ້ອງອາລີອີກໜ້ອຍໜຶ່ງບໍ່ໄດ້ຫວາ? ຄືວ່າໄກໆເວີຍ. ຊູມໃຫ້ນ້ອງອີກໜ້ອຍໜຶ່ງດູ. ຊູມນ້ອງອີກໜ້ອຍໜຶ່ງ. ອາລີເຊັກຊີ. ໂອເຄ ແຈກບັດເນາະ ແຈກບັດເດີ ແຈກບັດເດີ ແຈກບັດຕອນນີ້ເລີຍ ລຽວຊານຕອນນີ້ເລີຍເນາະ. ໃຫ້ຄອມເມັນເຂົ້າມາຄຳຕອບ. ຄຳຖາມຄື ຄຳຖາມຄື ລອງເດົາເບິ່ງວ່າເນາະ ໃນຄ່ຳຄືນນີ້ ເຈົ້າ ອາລີຈະເຊຍທີມໃດ ລະຫວ່າງ ນັ້ນກໍຄືຈະເປັນທາງແມນຊິຕີ ແລ້ວກະລິເວີພູລເນາະ. ແມນຊິຕີ ຫຼືວ່າລິເວີພູລເນາະ. ລອງເດົາມາເບິ່ງວ່າອາລີຈະເຊຍທີມໃດ ແລ້ວໃຫ້ທຸກຄົນເນາະ ຄອມເມັນເຂົ້າມາທາງເຟສບຸກເນາະ. ນັ້ນກໍຄືຈະເປັນຄອມເມັນກ້ອງເຟສບຸກ ຄອມເມັນມາຫຼາຍໆ ຄອມເມັນກ້ອງໄລຟ໌ນີ້ເລີຍເດີ. ແມ່ນ ໄລຟ໌ສົດຕອນນີ້ເລີຍເນາະ. ກ້ອງຊູມມືຖື ມືຖື ມືຖື ຊູມເລີຍເນາະ. ຕອນນີ້ໄລຟ໌ສົດກັນຢູ່ເນາະ ແຕ່ຢ່າລືມກົດໄລ້ ກົດແຊ ປະໄວ້ພ້ອມ. ກົດໄລ້ ກົດແຊ ປະໄວ້ພ້ອມເນາະ. ນ້ອງອາລີຈະມາແຈກບັດກ່ອນເນາະ. ຖືກຕ້ອງແລ້ວ. ສຳລັບຜູ້ໃດທີ່ເດົາ ແລະຂຽນຄອມເມັນຢູ່ນີ້ ຕົວຢ່າງຄື ອາລີເຊຍແມນຊິຕີເນາະ ຂຽນຄອມເມັນແບບນີ້ລົງມາເລີຍ ແລ້ວອາລີຈະແຣນດອມເອົາຢູ່ໃນນີ້ເລີຍເນາະ ຄືເລື່ອນມືແບບນີ້ເລີຍ ຕິກຖືກຜູ້ໃດກັບຜູ້ນັ້ນເອົາໄປເລີຍ ເອົາແບບງ່າຍໆ. ແມ່ນເນາະ. ມາແຈກກ່ອນຈັກລາງວັນອາລີ? ສຳລັບຕອນນີ້ເນາະ ເຮົາຈະມາແຈກຢູ່ສາມລາງວັນກັນກ່ອນ ແຊມເປິ້ນກັນກ່ອນໃນຕອນນີ້ເນາະ. ບັດເຕີມມູນຄ່າໂທ 50,000 ກີບນັ້ນເອງເນາະ. ບັດເຕີມມູນຄ່າໂທ 50,000 ກີບ. ແມ່ນແລ້ວ. ຕອນນີ້ມີຄົນເນາະ ເພິ່ນບອກວ່າຕອບກັນເຂົ້າມາແລ້ວເນາະ ສຳລັບແຟນຄລັບຂອງພວກເຮົາເນາະ. ຄຳແພງ ເພິ່ນບອກວ່າເຊຍລິເວີພູລເດີ ວ່າຊັ້ນ. ໃສ່ເຂົາເຊຍຈາກໜ້າຕາຄົນໃສ່ເສື້ອນະ. ຍອມ ຍອມໃຈ ເປັນຫຍັງ ເປັນຫຍັງ ຍອມໃຈອ້າຍດຳເຮົາຫຼາຍ. ມີປານໃດນະ. ເປັນຫຍັງໄລຟ໌ນີ້ຄົນເຊຍແມນຊິຕີນ້ອຍແທ້? ພວກເຈົ້າບໍ່ຄິດວ່າແມນຊິຕີຊິເປັນແຊມບໍ? ເຂົາຮູ້ຢູ່ ແຕ່ວ່າມັນເວົ້າເລື່ອງພຣີເຊັນເຕີໃນການໃສ່ເສື້ອຜ້າລອງ. ມີນ້ອງຄົນນີ້ແລ້ວເນາະ ນ້ອງຫຍັງນີ້? ນ້ອງແມັກ ອາລີເຊຍລິເວີພູລ. ແມັກມາໂນ ແມັກມາໂນ FC ອາລີມາແລ້ວເນາະ. ແມັກມາໂນຂຽນວ່າ ອາລີເຊຍລິເວີພູລ. ແມັກມາໂນ ລິເວີພູລ. ຕູ້ສັນຕິສຸກ ເພິ່ນກໍບອກວ່າເຊຍລິເວີພູລເດີ. ແລ້ວກໍມີເອກະພົນ ອູ້ FC ມາຫຼາຍເລີຍມື້ນີ້. ອູ້ ສະບາຍດີ FC ອາລີເນາະ ມາເລີຍເນາະ. ດີເຈເດບບີ້ ລິເວີພູລເດີເນາະ. ບໍ່ຕ້ອງແປກໃຈເນາະ ມີແຕ່ບ່າວອ່ອນເຊຍແມນຊິຕີ ເຊຍເນາະ. ແມນຊິຕີຫັ້ນແຫຼະແຊມ. ນັ້ນ ຈາກ ມາລະ ຈາກບ່າວອ່ອນ ວອນພະໄທ. ຊື່ເຈົ້ານີ້ຄ່ອນຂ້າງກວນໜ້ອຍໜຶ່ງ ບ່າວອ່ອນ ວອນພະໄທເນາະ. ເຊຍວ່າແມນຊິຕີ ແມນຊິຕີແຫຼະແຊມ. ນັ້ນແຫຼະແຊມ. ຖ້າເຈົ້າໝັ້ນໃຈ ເຈົ້າໃສ່ສະກໍ ຄອຍດູວ່າມັນຕ້ອງອອກເທົ່າໃດ. ໂຕນີ້ຕື່ມ ເຈົ້າເຊຍຄືວ່າອາລີເຊຍລິເວີພູລ. ບອກໄດ້ແມ່ວ່າອາລີເຊຍນັ້ນບໍ່ມີຫວາ ແມນຊິຕີນີ້ ພວກເຈົ້າຄືໄປລິເວີພູລເໝິດ. ເດົາໃຫ້ຖືກເດີ ເດົາໃຫ້ຖືກເນາະ. ສຳລັບເລື່ອງຕຳແໜ່ງແຊມເນາະ ຂ້ອຍວ່າຊິຕີ້ນີ້ພາສີດີກວ່າຫຼາຍເລີຍ ຫຼາຍເລີຍ ຢູ່ໃນທ່າໄດ້ປຽບທີ່ສຸດ. ແມ່ນລະ. ເພາະວ່າຈາກສະຖິຕິຕັ້ງແຕ່ປີ 2012 ຫາ 13 ແມນຊິຕີ້ນີ້ຈະເສຍໃນປີນັ້ນເນາະ ແລະ ຫຼັງໆມາ ຫຼັງຈາກປີນັ້ນແມ່ນນັດສຸດທ້າຍແມນຊິຕີ້ຈະບໍ່ເຄີຍເສຍອີກເລີຍ ແມັດສຸດທ້າຍຂອງພຣີເມຍລີກ. ຄິດວ່າດ້ວຍກຳລັງພົນ ແລ້ວກະສະໄຕການຫຼິ້ນທາງບານທຸກຢ່າງ ຂ້ອຍຄິດວ່າຊິຕີ້ກະເນາະ ມີເປີເຊັນສູງກວ່າໜ້ອຍໜຶ່ງ ມີເປີເຊັນສູງກວ່າ. ໂອ້ ແຕ່ສຳລັບຂ້ອຍ ຂ້ອຍເປັນແຟນແມນຊິຕີ້ເນາະ ຂ້ອຍຍັງເບິ່ງພາສີຈັ່ງຊີ້ ເນື່ອງຈາກວ່າໄປເປັນທີມເຢືອນ. ເພາະວ່າທີມໄບຣຕັນ ບໍ່ຮູ້ແມ່ນຕົກແລ້ວບໍ່ວະ ແອດມິນ? ໄບຣຕັນຕົກແລ້ວ ໄບຣຕັນພົ້ນລະ ລອດລະ ລອດລະ ລອດລະ. ກໍຍັງມີເປີເຊັນສູງເນາະ ຄັນສົມມຸດວ່າທີມດີ້ນ ເຂົາເອີ້ນດີ້ນລົນໜີການຕົກຊັ້ນຈັ່ງຊີ້ ທີມດີ້ນແດ່ ເຂົາກໍຊິແບບກັດແຂ້ວສູ້ແຫຼະວ່າຊັ້ນຊະ. ຢາກບໍ່ຢາກ ຄັນເສຍ ຫຼືວ່າສະເໝີ ຂ້ອຍກໍຕົກຊັ້ນຊີ້ ຫ້ວຍ ມີເທົ່າໃດໃສ່ເທົ່ານັ້ນແຫຼະ ມີ 100 ໃສ່ 550 ເລີຍແຫຼະ. ອຸ້ຍ ກໍຕ້ອງປະມານນັ້ນ. ມີຄົນບອກວ່າສະເໝີນຳ. ສະເໝີ. ມີໃຜສະເໝີ ລອງອ່ານເບິ່ງດູ ຜູ້ໃດ ເພາະວ່າເຂົາເຊຍລິເວີພູລ ວີລະພົງເນາະ ມີເລັກ ວີລະພົງ ເພາະວ່າແຟນຄລັບລິເວີພູລນັ້ນຫຼາຍ ເຂົາກໍເລີຍພາວະນາຢາກໃຫ້ ໃຫ້ຊິຕີ້ນີ້ສະເໝີ ຫຼືວ່າແພ້. ເວົ້າບໍ່ໄດ້ ເວົ້າບໍ່ໄດ້ ເວົ້າບໍ່ໄດ້. ອາລີ ລິເວີພູລ 2-1 ວູຟ ລິເວີພູລ 2-1 ຊິຕີ້ ຊິເບິ່ງປາຕິຫານລິເວີພູລເນາະ ຊິມາອີກບໍ່ ເພາະວ່າ ທຸກຢ່າງ ຫວ່າງແລ້ວນີ້ຫາກໍສ້າງປາຕິຫານມາ ຈົນເຮັດໃຫ້ບັກເບິ້ມມັນຕ້ອງແລ່ນ ແລ່ນຕັ້ງແຕ່ເດີ່ນທາດຫຼວງຈົນຮອດສະໜາມບິນວັດໄຕເນາະ. ອາລີ ອາລີ ໄດ້ເບິ່ງໄລບໍ່? ໄດ້ເບິ່ງ ໄດ້ເບິ່ງໄລ ແລ້ວກໍໄດ້ເບິ່ງຕອນລາວແບບໂພສ ລາວແຊອີກເນາະ. ອັນນັ້ນກໍເປັນເລື່ອງປົກກະຕິຂອງເບິ້ມຢູ່ແລ້ວເນາະ ຄືແຕ່ລະມື້ມັນກໍຊ້ອມແລ່ນຂອງມັນຢູ່ແລ້ວ ມັນກໍເລີຍວ່າເຮັດໄດ້ບໍ່ຍາກ. ເນາະ ແລ້ວອ້າຍເຮົາແບບວ່າເດົາໄດ້ຈັ່ງໃດ ແບບເດົາໄດ້ຕົງເປະເລີຍ. ມັນເວົ້າລອຍໆໄປຊັ້ນແຫຼະ ປາກ ແທ້ ເປະໆເລີຍ 4-0 ກໍຄື 4-0 ເລີຍເນາະ. ອັນນັ້ນທີ່ ສິ່ງທີ່ເບິ້ມເດົາໃນມື້ນັ້ນ ແລ້ວກໍໄດ້ຊົດໃຊ້ໄປລະ. ນັດທີ່ແລ້ວມາໄລຟ໌ສົດກັບລາຍການພວກເຮົາ ຝົວກ່ອນເກມ ໄດ້ທ້ານ້ອງໂອນີນາໄວ້ວ່າ ວ່າ ຖ້າສະເປີຊະນະອາແຈັກ ແລ້ວຈະລົງໂທດໂອນີນາກັບກູໂຊຍເນາະ. ດຽວໄລຟ໌ສົດຄັ້ງໜ້າ ອັນນັ້ນໄລຟ໌ຄັ້ງທີ່ແລ້ວ ໄລຟ໌ຄັ້ງທີ່ແລ້ວ ທີ່ລົງກັນໄວ້ ແລ້ວເຮົາຊິມາໃຫ້ທ່ານຜູ້ຊົມໂຫວດກັນເຂົ້າມາເນາະ ວ່າຊິໃຫ້ເບິ້ມລົງໂທດນ້ອງໂອນີນາແບບໃດ. ປະມານນັ້ນ ປະມານນັ້ນເນາະ. ສຳລັບແຈກຂອງລາງວັນມື້ນີ້ ຂໍຂອບໃຈສະປອນເຊີເນາະ ທາງ ສຳລັບສະປອນເຊີຜູ້ໃຫຍ່ໃຈດີຂອງເຮົາເນາະ ຕ້ອງຂໍຂອບໃຈນີ້ເລີຍເນາະ ໄປທາງເວັບໄຊ www.ufa ຫຼືວ່າ ufa ເນາະ -lao.com ນັ້ນເອງເນາະ. ແລ້ວກະຢ່າລືມ LINE ID ເນາະ ສາມາດແອັດກັນເຂົ້າໄປໄດ້ເນາະ LINE ID @UFALAOS ນັ້ນເອງເນາະ. ຢ່າລືມຕົວ S ນຳເດີ ລາວເດີເນາະ. ແອັດກໍຄືຕົວໂຄ້ງໆເນາະ ພິມແອັດຕົວນີ້ທາງໜ້າກ່ອນ ແລ້ວຈຶ່ງ ບໍ່ມີຫຍັງວ່າງເນາະ ຂຽນຕໍ່ກັນເລີຍ ufa lao ພາສາອັງກິດເດີ ພາສາຄາຣາໂອເກະໄປເລີຍ ufa lao ລາວ ຢ່າລືມໂຕ S ທາງທ້າຍເນາະ ໂຕ S ທາງທ້າຍ ຢ່າລືມເດີ ເພາະວ່າບາງຄົນຂຽນ ufa lao ufa lao ເຮົາເວົ້ານີ້ເຂົ້າໃຈຢູ່ເນາະ ແຕ່ວ່າການຂຽນກໍຄືມັນຕ້ອງມີ S ຖ້າເຈົ້າບໍ່ໃສ່ S ມັນຈະອອກ ufa lao ເພາະ ID ຕົວນີ້ມັນກໍມີຫຼາຍຢູ່ ຕ້ອງເນັ້ນເດີ ມີແອັດ ໂຕ ແອັດທາງໜ້າ ແລ້ວກໍມີ S ທາງທ້າຍ ເນາະ ແລ້ວກໍລາວ ຕາມທາງລຸ່ມ ຕາມທາງລຸ່ມ ເຮົາຂຽນ ແມ່ນລະ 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 ພິມຕິດກັນເລີຍ ມີທັງ LINE ນັ້ນເນາະ www.ufa-lao.com ມີ LINE ID ກໍຄື @ufalao ລາວຕ້ອງມີ S ເນາະ. ເບີໂທ ແມ່ນ ອາລິ ເບີໂທສາມາດຕິດຕໍ່ໄປໄດ້ 020-9888-512 ເນາະ 9888 512 ໂອເຄ ອາລິ ມາແຈກເລີຍຊະ ລາງວັນ ຕອນນີ້ ຄືຊິມີຄົນລໍຖ້າ ຫຼາຍແລ້ວ ຫຼາຍບໍ່ ຫຼາຍບໍ່? ມີຄົນທີ່ແບບຕອບທີ່ວ່າເດົາໃຈອາລິຖືກເນາະ ຫຼາຍເນາະ ສົງໄສເປັນ FC ອາລິເອງແຫຼະ FC ອາລິຫວາ ຫຼາຍ ແຕ່ວ່າເຮົາຈະມາເລືອກຜູ້ໂຊກດີເນາະ ດຽວມາສະເຫຼີຍກັນກ່ອນບໍ່? ບໍ່ ສະເຫຼີຍກັນກ່ອນ ສະເຫຼີຍກ່ອນເນາະ ສະເຫຼີຍກ່ອນເນາະ ວ່າອາລິເລືອກໃຜ. ສຳລັບທີມໃນໃຈຂອງອາລິກໍຄື ທີມ ລິເວີພູ ລິເວີພູ ອາລິເຊຍທີມລິເວີພູ. ຜູ້ໃດທີ່ຕອບຄຳວ່າອາລິເຊຍທີມລິເວີພູແມ່ນໄດ້ເດີ. ຜູ້ໃດຕອບລິເວີພູແມ່ນໄດ້ໝົດທຸກຄົນເດີ. ດຽວຈະມາແຣນດອມເອົາ. ແຣນດອມເລີຍ. ໂອເຄ ເອົາໂທລະສັບໃຫ້ເບິ່ງເລີຍ. ກ້ອງເຂົ້າມາ ຊູມໃກ້ໆເລີຍເນາະ. ອາລິເປັນຄົນກົດເດີ ຈັດໃຫ້. ເລື່ອນກ່ອນບໍ່? ມັນ ດຽວ ບໍ່ຖະໜັດ ບໍ່ຖະໜັດ ແປັບໜຶ່ງ ບໍ່ຖະໜັດຫວາ? ເອົາລົງອີກບາດໜຶ່ງ. ບໍ່ ອາລີຕ້ອງເລື່ອນ ເລື່ອນ ເລື່ອນຂຶ້ນ ສູງ ສູງອີກ. ດຽວ ດຽວ ເອົາກ້ອງ ກ້ອງເຫັນກ່ອນ. ໂອເຄ ອ່ະ ຍົກ ຍົກອີກໜ້ອຍໜຶ່ງ ຖອຍອອກ ຖອຍ ກ້ອງຖອຍອອກອີກໜ້ອຍໜຶ່ງດູ. ຖອຍອອກອີກ ຖອຍອີກ ໃຫ້ມັນເຫັນໂທລະສັບເຕັມ. ປະມານນີ້. ດຽວເຮົາຈະມາ ເລື່ອນກ່ອນ ເລື່ອນກ່ອນ ເລື່ອນ ເລື່ອນ ເອົາເລື່ອນ ເລື່ອນ ເລື່ອນກ່ອນ. ປຶບ ເອີ ຈຳແລ້ວຫວາ? ເລື່ອນຈຳແລ້ວເນາະ. ໂອເຄ ໂອເຄ ຫ້າມເບິ່ງເດີ ຫ້າມເບິ່ງເດີ ອາລີຫ້າມເບິ່ງ ເອີ ຫ້າມເບິ່ງ. ເນາະ ສຳລັບເລື່ອງນີ້ ເລື່ອນເລີຍ ເລື່ອນເລີຍເນາະ. ອາລີຫ້າມເບິ່ງ ແລ້ວເອົາມືແຕະໃສ່ ອາລີຕ້ອງກົ້ມໜ້າໄປເບິ່ງກ້ອງພຸ້ນ ໃຫ້ເຂົາເຫັນ. ເອີ ອ່ະ ໂອເຄ ເຫັນບໍ່? ໜຶ່ງ ສອງ ຂຶ້ນ ໜຶ່ງ ສອງ ສາມ ຊຶບ ອ່ານດູ ອ່ານດູ ອ່ານດູ. ໄດ້ມາແລ້ວ ດຽວເບິ່ງກ່ອນ. ອຸ້ຍ ລິເວີພູ ເຊຍບໍ່? ເຊຍລິເວີພູບໍ່? ເຊຍລິເວີພູ. ໄດ້ແກ່ ກ້ອງ ກ້ອງຊູມລົງ ມືອາລີຊິຖືກ ຊູມເນາະ ອ່ະ ດຽວເຮົາຊູມ ເອີ ໂຟກັສ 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 ໂຟກັສ. ເຈົ້າ ໂອເຄບໍ່? ອ່ານຊື່ດູ. ເຈົ້າ ສຳລັບຊື່ຄື ເອກະພົນ SVRP ເນາະ. ໄປແລ້ວລາງວັນໜຶ່ງ ເອກະພົນ SVRP SVRP ລົບກວນແອດມິນປັກໝຸດໃຫ້ແດ່. ດຽວປັກໝຸດໄວ້ເລີຍເນາະ. SVRP ອ້າວ ຄືວ່າແມນຊິຕີ້ຊະນະ 2-0 ມື້ແລງ. ແຕ່ເພິ່ນເຊຍມາ ບໍ່ ເພິ່ນເຊຍໂຕນັ້ນ ແຕ່ວ່າທາງເທິງນີ້ເພິ່ນຂຽນລິເວີພູຕິ ແມ່ນບໍ່? ເອີ ເດົາ ເດົາວ່າ ໂອເຄ ເດົາ ເດົາ ເດົາ. ສຳລັບເອກະພົນເດີ ເອກະພົນ ໂອເຄ SVRP ກະລຸນາອິນບັອກ ອິນບັອກເຂົ້າມາເອົາຂອງລາງວັນດຽວນີ້ເລີຍກໍໄດ້ເນາະ. ແມ່ນແລ້ວ ແລ້ວເຮົາຈະເຕີມມູນຄ່າໂທໃຫ້ທ່ານທັນທີ. ແມ່ນ ເອກະພົນ ສຳລັບຂອງລາງວັນຂອງພວກເຮົາເນາະ ຢ່າລືມວ່າມູນຄ່າກໍຄື 50,000 ກີບ ຫຼືວ່າ 50,000 ກີບ. ອັນນ່າ ເອົາແສງຂຶ້ນອີກໜ້ອຍໜຶ່ງໄດ້ບໍ່? ເອົາແສງຂອງກ້ອງຊູມ ກ້ອງຊູມ ເຈົ້າ. ປັບໂຟກັສໃຫ້ແດ່ ປັບໂຟກັສໃຫ້ແດ່. ຄືລາຍຊື່ຜູ້ໂຊກດີ ເຈົ້າ ຄົນທຳອິດເດີ. ໂອເຄ ນີ້ເນາະ ລາວເຊຍລິເວີພູ. ບໍ່ ຍັງຫຼຸດໂຟກັສຢູ່ ກ້ອງ ອາລີເຊຍລິເວີພູທີ່ວ່າເດົາ ຢ່າຟ້າວ ຢ່າຟ້າວສະວິດ ເບິ່ງກ້ອງກ່ອນ ຄ້າງໄວ້ໂລດ ຄ້າງໄວ້ໂລດ ບໍ່ເປັນຫຍັງ. ໂອເຄ ເອກະພົນນີ້ເດີ ເອກະພັນເນາະ ເອີ ເອກະພົນ ໂອເຄ SVRP ຄົນນີ້ ທ່ານຍັງຢູ່ບໍ່? ຍັງເບິ່ງໄລຟ໌ສົດຢູ່ບໍ່? ຍັງເບິ່ງ ຄັນທ່ານຍັງເບິ່ງເຂົ້າມາ ກົດໜຶ່ງເຂົ້າມາໃຫ້ເຮົາແດ່ ເຮົາຈະແຈກໃຫ້ທ່ານດຽວນີ້ເລີຍ. ແມ່ນແລ້ວ ດຽວນີ້ເລີຍ ເຮົາຊິແຈກໃຫ້ເລີຍ. ຖ້າເອກະພົນຍັງຢູ່ ມາຫຼືຍັງ? ກົດໜຶ່ງເຂົ້າມາ ບອກວ່າຍັງຢູ່ເດີ ແລ້ວເຮົາຊິແຈກໃຫ້ເລີຍ. ມາຫຼືຍັງ? ຍັງຢູ່ບໍ່ນໍ? ສະແດງໂຕດ່ວນໆ. ເອກະພົນ ເອກະພົນ ສົງໄສໄປແລ້ວເນາະ ໄປຝຣັ່ງແລ້ວ. ໄປແລ້ວບໍ່? ເອກະພົນ ເອກະພົນ ໜ້າຈະໄປຝຣັ່ງແລ້ວ. ເອກະພົນຢູ່ບໍ່? ຄັນເອກະພົນຢູ່ ຄອມເມັນເຂົ້າມາເດີວ່າໜຶ່ງ. ມາແລ້ວ ອຳພາພອນ ບໍ່ແມ່ນ ອຳພາພອນ ເຈົ້າຊິມາສຽບຈັ່ງຊີ້ບໍ່ໄດ້ເດ້ ອຳພາພອນ. ບໍ່ໄດ້ ບໍ່ໄດ້. ເອກະພົນ ບໍ່ແມ່ນອຳພາພອນເດີ. ເອກະພົນ ທີ່ສະເປວເປັນພາສາອັງກິດ AKKHAP ໂອ້ໂຫ ຈະເປັນຫຍັງ? ດັດອ່ານຊ່ອຍດູ ດັດ. ໂອ້ຍ ຈະເປັນຫຍັງຮູ້ພາສາອັງກິດ? ຕາມນັ້ນແຫຼະ. ຄັນບໍ່ຢູ່ກໍເອົາຜູ້ໃໝ່ບໍ່? ເອົາຜູ້ໃໝ່ຕື່ມບໍ່? ແມ່ນໃຜຍັງຢູ່? ເອົາຜູ້ໃໝ່. ເອົາ ແມ່ນໃຜພ້ອມຫຼິ້ນ ກົດໜຶ່ງເຂົ້າມາ. ໃຜພ້ອມຫຼິ້ນ ກົດໜຶ່ງເຂົ້າມາ. ແມ່ນໃຜພ້ອມຫຼິ້ນ ແລ້ວຢູ່ຖ້າ ເຮົາຊິແຈກກັນດຽວນີ້ເລີຍ ຢູ່ໃນໄລຟ໌ສົດນີ້ເລີຍ ແລ້ວເຮົາຊິແຈກສົດໆຢູ່ນີ້ໃຫ້ທ່ານເລີຍເນາະ. ອາລິ ຕັ້ງຄຳຖາມມາເລີຍ. ຄຳຖາມເນາະ. ເຈົ້າ. ເອົາຄຳຖາມໃໝ່ແມ່ນບໍ່ນີ້? ເອົາຄຳຖາມໂຕນີ້ເລີຍດີກວ່າເນາະ. ຢາກຮູ້ວ່າອັນນີ້ແມ່ນໃຜ? ເນາະ ຄຳຖາມໃໝ່ໆສົດໆເລີຍ ທີ່ເຮົາເວົ້າເປັນປະຈຳທຸກມື້. ຜູ້ສະໜັບສະໜູນສະປອນເຊີຫຼັກຂອງເຮົາເນາະ ແມ່ນໃຜນັ້ນເອງເນາະ. ໄດ້ເວົ້າໄປແລ້ວເມື່ອກີ້ ຢ້ຳແລ້ວຢ້ຳອີກເນາະ ໃຫ້ທຸກຄົນພິມກັນເຂົ້າມາເນາະ ໃນກ້ອງຄອມເມັນນີ້. ສະປອນເຊີຂອງເຮົາເປັນເວັບໄຊອີ່ຫຍັງ? ເປັນເວັບໄຊຊື່ຫຍັງ? ເວັບໄຊຫຍັງ? ເນາະ. ແມ່ນລະ. ເປັນເວັບໄຊຫຍັງ? ທ່ານພິມມາເລີຍ ແລ້ວອາລີຈະເປັນຄົນແຣນດອມແບບນີ້ ແລ້ວແຈກໃຫ້ເລີຍ 50,000 ຈຳນວນສາມລາງວັນ ສາມຄົນ. ບັດເຕີມເງິນ. ແມ່ນ. ບັດເຕີມເງິນເຮົາຈະແຈກສົດໆຢູ່ໃນລາຍການເຮົານີ້ລະເນາະ. ສະປອນເຊີເຮົາຊື່ວ່າຈັ່ງໃດ? ສະປອນເຊີຊື່ວ່າຈັ່ງໃດເນາະ? ເຈົ້າ. ງ່າຍໆເນາະ ງ່າຍອີ່ຫຼີ. ງ່າຍໆ ແລ້ວກໍມີໃບ້ພ້ອມ. ເບິ່ງໜ້າຈໍ ແມັກມະໂນຕອບມາແລ້ວ ເບິ່ງໜ້າຈໍ ຢູຟາລາວ. ດຽວມີໃຜຕອບເຂົ້າມາແດ່? ມີບໍ່ ເອກະພົນ? ມີແມັກ ແມັກມາແລ້ວເນາະ ແມັກຕອບແລ້ວລ່າສຸດ ຢູຟາລາວ. ຢູ່ໃສ? ອໍ ລຸ່ມສຸດເລີຍເນາະ. ລຸ່ມສຸດ. ຂອງຂ້ອຍອາດຈະນານຂຶ້ນໜ້ອຍໜຶ່ງເນາະ ແຕ່ບໍ່ເປັນຫຍັງ ສຳລັບ ນີ້ ຜູ້ໃດເຕັມໆເລີຍ ເວັບ ufa-lao.com ແມັກມະໂນ ມາອີກແລ້ວເນາະ. ຢູຟາ ສຳລັບໄຊຊະນະ ທຳມະວົງເນາະ ຂຽນວ່າຢູຟາ ຂໍລົບກວນອ້າຍຕ້ອງຂຽນຊື່ເຕັມມາໃຫ້ເຮົາເນາະ www ຈ້ຳອີ່ຫຍັງ ແລ້ວ .com ອີກບາດໜຶ່ງເດີ ອີກບາດໜຶ່ງເນາະ www ໂຕ W ສາມໂຕຫັ້ນນາ W ສາມໂຕຫັ້ນນາ W ສາມໂຕຫັ້ນນາ ເຈົ້າເຫັນບໍ່ W ສາມໂຕຫັ້ນນາ ຈ້ຳ ແມ່ນຫຍັງ ຢ່າລືມພິມ W ສາມໂຕນີ້ນະ ຈ້ຳ ແລ້ວອີ່ຫຍັງລະຈ້ຳ ແລ້ວ .com ແມ່ນ ພິມໃຫ້ຖືກ ພິມໃຫ້ຖືກໃດ໋ ພິມບໍ່ຖືກບໍ່ໄດ້ໃດ໋ ພິມບໍ່ຖືກເຮົາບໍ່ໃຫ້ເດີ ພອນສະຫວັນ ແກ້ວພິລາ ເຈົ້າຂຽນວ່າຢູຟາຊື່ໆ ບໍ່ຖືກເດີ ບໍ່ຖືກເດີ ເຈົ້າເບິ່ງຢູ່ໃນໜ້າຈໍໂທລະສັບເຈົ້າດີໆ ມັນບໍ່ຖືກ ເຈົ້າເຂົ້າໃຈບໍ່? ຂ້ອຍເວົ້າໄປປະມານນີ້ແລ້ວ ເຈົ້າເຂົ້າໃຈບໍ່ນີ້? ເນັ້ນຫາສາລະບໍ່ມີເນາະ ບໍ່ມີເລີຍ ບໍ່ຕ້ອງຫວັງທາງດ້ານວິຊາການໃດໆທັງນັ້ນ ເພາະວ່າຂໍ້ມູນເຮົາກໍອາດຈະກູມົ້ວກໍມີເນາະ ບໍ່ໄດ້ສົນໃຈ ບໍ່ໄດ້ສົນໃຈ ບໍ່ແມ່ນກູເກີນເນາະ ກູມົ້ວ ຄັນຢາກຮູ້ລາຍລະອຽດດີເທວ ພວກສູກໍໄປຊອກເອົາຂໍ້ມູນຫັ້ນນະ ນ້ອງອ່ານຄອມເມັນໂຕນີ້ໃຫ້ອ້າຍດູ ໄປໃສ ໄປໃສ ສັນໄຊຫວາ ສັນໄຊກາຕາຫວາ ສັນໄຊກູຕາບໍ ກາຕາຈັກຢ່າງເນາະ ເພິ່ນບອກວ່າຢາກເປັນພະນັກງານວິເຄາະ ຫື ວິເຄາະເກມເຕະບານຫວາ ຫຼືວ່າວິເຄາະ ຫຼືວ່າວິເຄາະຫຍັງ ວິເຄາະຫຍັງ ຫຼືວ່າວິເຄາະອັນ ຫຼືວ່າວິເຄາະໃຈນ້ອງອາລີ ເຈົ້າຕ້ອງບອກໃຫ້ມັນຄົບຖ້ວນເນາະ ເຈົ້າເວົ້າແບບວິເຄາະທີ່ພວກຂ້ອຍບໍ່ຮູ້ວ່າເຈົ້າຢາກວິເຄາະຫຍັງເນາະ ຢາກວິເຄາະຫຍັງ ຢາກວິເຄາະບານມື້ນີ້ບໍ ຫຼືວ່າຢາກວິເຄາະເປັນ MC ແບບບານ ຄືແບບພວກເຮົາມານັ່ງລົມ ດີເລີຍ ຂ້ອຍຕ້ອງການຊອກຄົນມາປ່ຽນຢູ່ເດີ ຢ່າລືມເດີ ປ່ຽນຜູ້ຫຼິ້ນ ດຽວ ປ່ຽນຜູ້ຫຼິ້ນອອກ ສັນໄຊ ຕ້ອງອອກຕົວ Z ໜ້ອຍ ສັນໄຊບໍ ສັນໄຊ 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 ສັນໄຊກາຕາ ວິເຄາະເກມເຕະບານ ໂອເຄ ວິເຄາະເກມເຕະບານ ສັນໄຊກາຕາ ກະລຸນາອິນບັອກເຂົ້າມາເພຈເຮົາ ແລ້ວເຮົາຈະມີ ເຂົາເອີ້ນສຳພາດກ່ອນເນາະ ຖ້າຫາກເຈົ້າຜ່ານ ມາ ກໍມາເຮັດເລີຍ ຮ່ວມກໍໄດ້ ຢາກຮ່ວມກັບໃຜ ເຈົ້າບອກມາເລີຍ ໂອເຄ ສະບາຍດີ ຢ່າລືມເດີ ອິນບັອກເດີ ສັນໄຊກາຕາ ຢາກເປັນແບບອ້າຍ ເພິ່ນວ່າຊັ້ນ ໂດຍ ແມ່ນແລ້ວ ເປັນແບບອ້າຍມັນບໍ່ງ່າຍເດ້ ອ້າຍເປັນຄົນໜ້າຕາດີນະ ຍາກຢູ່ເປັນແນວນີ້ນະ ບໍ່ໄດ້ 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 ມັນຄວາມສາມາດໃຜມັນເນາະນະ ຢາກໄດ້ສາວພິທີກອນຄົນງາມມາເປັນອີ່ຫຍັງນີ້ ອ່ານດູ ຂອງໃຜນີ້ ຂອງໃຜນີ້ ຢາກໄດ້ສາວພິທີກອນ ຊື່ຫຍັງ? ຄອນສະຫວັນ ຈຸນລະພາ ນິດ ຈຸນລະພານິດ ເພິ່ນບອກວ່າແນວໃດ? ຢາກໄດ້ສາວພິທີກອນຄົນງາມມາເປັນ ຈຸດ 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 ເຈົ້າຕ້ອງບອກ ເຈົ້າຕ້ອງບອກນ້ອງອາລີ ສົມມຸດວ່າຢາກໄດ້ສາວພິທີກອນຄົນງາມມາເປັນຄູ່ໃຈ ມາເປັນພັນລະຍາ ເຈົ້າກໍຕ້ອງບອກເລີຍ ຢ່າຈ້ຳເອີຍ ບໍ່ຕ້ອງອາຍ ເຮົາຜູ້ຊາຍນຳກັນ ບອກໄປໂລດ ສົມມຸດວ່າເພິ່ນຂໍເປັນຄູ່ໃຈນີ້ໄດ້ບໍ່ອາລີ? ຖາມກ່ອນ ໂຕນີ້ເນາະ ອາລີມີແຟນຫຼືຍັງ? ຕອນນີ້ຍັງໂສດ ຍັງໂສດຢູ່ຫວາ? ໂສດ 100% ເລີຍເນາະ ຕອນນີ້ກຳລັງຊອກຫາຄົນຮູ້ໃຈຢູ່ ອໍ ກຳລັງຊອກຫາຄົນຮູ້ໃຈຢູ່ເດີ ແມ່ນ ຖ້າສົນໃຈຢາກມາເປັນຄູ່ໃຈຂອງອາລີ ກະລຸນາໂທທີ່ເບີ 0209888512 ບໍ່ແມ່ນລະ ອັນນີ້ເປັນເບີສະປອນເຊີເຮົາເນາະ ອັນນີ້ໝໍເລ່ນວ່າຈັ່ງໃດ ໄປຮອດໃສແລ້ວ? ໂອ້ ສະບາຍດີອ້າຍເລ່ນ ດຽວໆໆໆ ເລ່ນເນາະ ເຈົ້າຂອງຮ້ານ ຂໍໂຕເດັດແດ່ຈັກ 10 ຄູ່ ໂອ້ ຍ ເຫັນກູເປັນສານພະພູມອີກລະ ບໍ່ແມ່ນລະ ບໍ່ ຂ້ອຍເຄີຍຮູ້ວ່າຕອນນັ້ນຊ່ວງຫຍັງເກາະ ຊ່ວງບານໂລກຕົວະ ໂອ້ ບານໂລກຂ້ອຍແຈກ ບານໂລກ ບານໂລກ ເປັນຄົນວິເຄາະບານຄ່ອນຂ້າງເກັ່ງເນາະ ຂ້ອຍກໍຍັງຕິດຕາມເລີຍ ຂ້ອຍກ້າທ້າດັດ ແຕ່ຂ້ອຍຜິດໝົດທຸກນັດ 90% ລາວເດົາຖືກ ຖ້າຜູ້ໃດຕາມດັດໃນຊ່ວງນັ້ນ ຂ້ອຍບອກເລີຍ ໂອ້ໂຫ ລວຍ ລວຍ ຊ່ວງນັ້ນ ເລະເທະ ເລະເທະກັນເລີຍ ມັນມີລຸ້ນນ້ອງຄົນໜຶ່ງເນາະ ທີ່ວ່າບານມື້ກີ້ ທີ່ບານໂລກບໍ່ ບານຢູໂຣນີ້ແຫຼະ ເຈົ້າ ໄດ້ລະ ເພິ່ນໄດ້ນຳຂ້ອຍນະ ຕາມຂ້ອຍ ລະຊື້ເຄື່ອງມາໃຫ້ເລີຍນະ ຊື້ຫຍັງ? ຊື້ເສື້ອ ເສື້ອຝຣັ່ງ ຕອນຝຣັ່ງໄດ້ແຊ້ມຫັ້ນແຫຼະ ໂອ້ ກໍຖືວ່າເປັນ ຊື້ເສື້ອຝຣັ່ງມາໃຫ້ ເປັນສິ່ງທີ່ເຮົາແບບວ່າຢາກ ເຂົາເອີ້ນຈັ່ງໃດ ຢາກວິເຄາະຫຼິ້ນໆໃຫ້ທຸກຄົນເນາະ ແຕ່ວ່າມີຄົນ ເວົ້າໄປຊະ ດຽວ ມີຄົນຖາມແປັບດຽວເດີ ຂໍຄອມເມັນນີ້ ໄດ້ ແອມນ້ອຍ ອຸ່ນນະຄອນ ແມ່ນໃຜ? ແອມນ້ອຍ ອຸ່ນນະຄອນ ບອກວ່າທີ່ຮັກງາມແທ້ ໃຜທີ່ຮັກ? ອາລີບໍ? ແມ່ນແລ້ວເນາະ ອາລີຫວາ ຫຼືວ່າດັດ? ຂ້ອຍບໍ່ກ່ຽວເດີ ດຽວຄອບຄົວລາວສານ ງານຂອງເຮົາບໍ່ແມ່ນແນວນີ້ເນາະ ເຮັດວຽກເຮັດງານ ງານເຂົ້າ ງານເຂົ້າ ຢ້ານແມ່ນຄົນຜູ້ຫຼິ້ນຢູ່ນີ້ນະ ເຮັດ ບອກເລີຍ ມີເມຍແລ້ວເນາະ ມີເມຍແລ້ວ ສະຫຼະໂສດແລ້ວເດີ ໝໍເສື້ອຟ້າໃຫ້ໂຕເດັດມົ້ວຕະຫຼອດ ອ້າວ ອ້າວ ດຽວ ເອົາກ້ອງຊູມມາດູ ຊູມເລີຍ ຊູມເລີຍ ຈັນຕູ້ນະ ແມ່ນໃຜ? ດຽວໆໆໆ ຊູມໄດ້ບໍ່ ຊູມໄດ້ບໍ່? ພອນສະຫວັນ ຈຸນລະພານິດ ເຫັນບໍ່ ເຫັນບໍ່ ຊູມເຫັນບໍ່? ເຮົາ ຊູມ ຊູມ ຊູມໂທລະສັບນີ້. ຢູ່ບ່ອນມືນີ້ເດີ ຢູ່ບ່ອນມືນີ້ເດີ. ສຳລັບ ເຫັນບໍ່ນີ້ ຊູມ ຊູມໃຫ້ເບິ່ງແດ່. ແປັບດຽວເນາະ. ເພິ່ນບອກວ່າຄອນສະຫວັນ ຈຸນລະພານິດ ເພິ່ນບອກວ່າໝໍເສື້ອຟ້າໃຫ້ໂຕເດັດມົ້ວຕະຫຼອດ. ຂ້ອຍບອກເຈົ້າເດີ ນັດທີ່ແລ້ວຂ້ອຍກະເບິ່ມເຊຍສະເປີ ບອກວ່າສະເປີຕ້ອງຊະນະແມັດນັ້ນ ຂ້ອຍບໍ່ບອກເຂົ້າຮອບຊື່ໆ ປານນັ້ນກໍຍັງຊະນະ ເຫັນບໍ່? ຊະນະແລ້ວເຂົ້າຮອບ. ແລ້ວໄລ່ຄັ້ງທຳອິດ ຂ້ອຍເອົາລິເວີພູລຊະນະບາຊ່າກັບນ້ອງໂອນິນາກັບກູ້ໂຊຍ ຂ້ອຍກໍຍັງຊະນະ. ສອງແມັດແລ້ວຂ້ອຍວິເຄາະນະ ເຈົ້າເຊື່ອຂ້ອຍບໍ່? ສອງແມັດຂ້ອຍວິເຄາະແລ້ວຍັງຕົງເປະປານນັ້ນ ເຈົ້າບອກຂ້ອຍມົ້ວໄດ້ຈັ່ງໃດ? ໄປຖາມ ຄັນວິເຄາະຂ້ອຍມົ້ວແມ່ນ ແຕ່ວ່າໃຫ້ໂຕເດັດນີ້ອາດຈະຖືກຢູ່ບາງໂຕ. ດຽວເຮົາກັບມາອັນ ເຈົ້າ ເກມເຮົາ ເມື່ອກີ້ເນາະ ແມ່ນ ຊິແຈກຫັ້ນນະ. ເຈົ້າ. ແລ້ວມີຄົນພ້ອມຫຼິ້ນແລ້ວ. ເອົ້າ ພ້ອມຫຼິ້ນແລ້ວ ເຮົາແຈກບໍ່? ມີຄົນຕອບມາຫຼາຍແລ້ວ. ຕອບຖືກ ດຽວມີແມັກ ມີຫຼາຍຄົນ ມີຫຼາຍຄົນເນາະ. ມີຫຼາຍຄົນຢູ່ເນາະ ຕອບຖືກ ເຮົາ ເຮົາຈະມາ ຫຼັງໄມມາເລີຍເນາະ. ອາລີແຈກເລີຍ. ແຈກເລີຍ ແຈກໃຫ້ ແຣນດອມເລີຍບໍ່? ເຈົ້າ ແຣນດອມເລີຍ ເອົາຂຶ້ນເລີຍ. ຂຶ້ນໜ້າຈໍຄືເກົ່າບໍ່? ມີແຕ່ ແມ່ນລະ. ມັນມີແຕ່ສອງຄົນຕອບຖືກ. ອຸ້ຍ ມີຫຼາຍຄົນຢູ່ໃດ໋. ຫຼາຍຄົນ ເບິ່ງໄດ໋. ເບິ່ງເດີ ມີດີເຈເດບບີ້ແດ່ ມີອຳພາພອນແດ່ ແລ້ວກະ ເຈົ້າ. ອຸ້ຍ ມີຫຼາຍຄົນຢູ່. ມີຫຼາຍຄົນ ຕອບເຂົ້າມາ. ສັນຕິ ແບັກແພັກເກີລາວ uefa.com ນີ້ ອັນນີ້ກໍຖືກ. ມີແຕ່ວ່າລີລອງແຣນດອມເລີຍເນາະ ເຮົາແຈກໃຫ້ເລີຍ. ໂອເຄ. ເອົາເລີຍ ໂທລະສັບ ເຫັນບໍ່? ໂອເຄເນາະ. ດຽວໆ ແປັບດຽວ ປົດໜ້າຈໍໂທລະສັບອອກເບິ່ງ ມັນມີຂາວໆ ຂາວໆ ເນີ້ຍ. ໂອເຄ ໂອເຄ ເຫັນຢູ່ເນາະທ່ານຜູ້ຊົມ. ແຣນດອມເລີຍ. ດຽວແປັບໜຶ່ງ ເຮົາຈະເອົາມາອັນນັ້ນສຸດ. ໂອເຄ ສຸດລະ ສຸດລະ. ໂອເຄ ດຽວລີຈະມາເລີ່ມແຣນດອມເນາະ. ໜຶ່ງ ໂອເຄ ເອົາຂຶ້ນເລີຍ. ຢຸດ. ຖືກບໍ່? ມີຄົນພິມບໍ່? ໂອ້ຍ ຖືກສະບາຍດີ. ຖືກສະບາຍດີ. ເອົາໃໝ່ ທ່ານຕ້ອງພິມເນາະ. ຄຳຖາມເຮົາກໍຄື www. ຊື່ສະປອນເຊີເຮົານັ້ນຊື່ຫຍັງ ແລ້ວ .com ເນາະ. ທ່ານສັງເກດຢູ່ໃນໜ້າຈໍໂທລະສັບຂອງທ່ານ ທ່ານເຫັນແນ່ນອນ. ນີ້ກໍຄືຄຳໃບ້ຈາກຂ້ອຍ. ແມ່ນ ຂ້ອຍໃບ້ໃຫ້ຖືກແລ້ວໃບ້ໃຫ້ເດັດອີກ. ລາງວັນ ສາມລາງວັນທຳອິດເນາະ ເຮົາຊິແຈກກັນສົດໆຮ້ອນໆ ນະດຽວນີ້ເລີຍ. ຖືກເລີຍບໍ່? ແບບມັນຫຼາຍນະ ແລ້ວແບບ ໂອເຄ ບໍ່ເປັນຫຍັງ. ເລືອກເລີຍເນາະ ຢູ່ໃນນີ້ເລີຍ. ຜູ້ໃດພິມຄຳວ່າ uefa-lao s ເນາະ ລາວ ຕ້ອງມີ s .com ເຮົາແຈກໃຫ້ເລີຍ. ອາລີເລືອກມາເລີຍ. ແຈກສາມລາງວັນເລີຍເນາະ ທຳອິດ. ໂອເຄ ຜູ້ໃດທີ່ຕອບເຂົ້າມາຖືກແລະໄວທີ່ສຸດ. ອາລີເລືອກເລີຍຕອນນີ້ເລີຍ. ມີບໍ່? ໂອເຄ ມີ ດັດມີຄົນເຫັນບໍ່? ສຳລັບໃນຕອນນີ້ເນາະ ອາລີຈະມາເລືອກຄົນທີ່ວ່າຕອບຖືກສາມຄົນທຳອິດທີ່ພິມມາຖືກເນາະ ແຈກໄປເລີຍເນາະ ສາມລາງວັນ. ເຈົ້າ. ລາງວັນລະ 50,000 ກີບເນາະ. ສາມລາງວັນ ລາງວັນລະ 50,000 ກີບ. ບໍ່ມີໃຜພິມເລີຍວ່າ www.uefa-lao.com ຢູ່ໜ້າຈໍໂທລະສັບທ່ານ ທ່ານເຫັນບໍ່? ຕອນນີ້ເລີ່ມ ແມັກ ແມັກຕອບມາກ່ອນໝູ່. ແມັກຢູ່ໃສແລ້ວ? ແມັກຕອບກ່ອນໝູ່ ເຫັນບໍ່? ເຫັນບໍ່? ແມັກມາໂນຕອບມາກ່ອນໝູ່ ໂຕອັນຢູຟາ. ໂອເຄ. ອັນນີ້ລອງສ່ອງຢູ່ໃນໂທລະສັບ. ເຮົາບອກກົດ 1 ກົດ 1 ກົດ 1 ມາ ໃຜພ້ອມ. ແມັກເນາະ. ມື້ນີ້ພວກເຮົາຢາກແຈກໃຫ້ທຸກທ່ານແບບແຈກສົດໆກັນຢູ່ໃນໂທລະສັບນີ້ນະ. ຂ້ອຍ ກັບສັນຕິ. ສັນຕິ ສອງຄົນ ໜຶ່ງ ສອງ ສາລະ ຕາມໂທລະສັບຂ້ອຍນະ. ຄອນສະຫວັນ ມື້ນີ້ຂໍໂຕເດັດມາເບິ່ງ. ອັນນີ້ກຳລັງເລື່ອນຊອກ. ຄັນສົມມຸດຂ້ອຍເວົ້າຜິດເດບາດນີ້ ຄັນສົມມຸດຂ້ອຍເວົ້າຜິດເດ ຄອນສະຫວັນ ເຈົ້າຊິລ້ຽງເບຍຂ້ອຍຢູ່ບໍ່? ສຳລັບຄອນສະຫວັນເດີ ອ້າຍເສື້ອແດງຫຼໍ່ຫຼາຍ ທ້າວພິມມະສອນ ສຸລິເດດ ສຸລິວົງ ມີບໍ່? ມີໃຜຕໍ່ອີກແດ່? ໂຕນີ້ແບບຮູ້ສຶກວ່າຄອມເມັນມີບັນຫາ. ເອົາ ຍາກເລີຍ ເອົາຈັ່ງຊີ້ຊະ ອາລີ ຫຼັງໄມ ອາລີ ເອົາຈັ່ງຊີ້ ຄັນຄຳຖາມຍາກເນາະ ຊື່ສະປອນເຊີເຮົາຊື່ໆ ຄັນຄຳຖາມຍາກ ມີແຕ່ວ່າຈັ່ງຊີ້ ອາລີເລື່ອນເລີຍ ຖືກຊື່ຜູ້ໃດເຮົາຊິແຈກໃຫ້ເລີຍ ຄົນລະ 50,000 ສາມຄົນ ຄລິກຂຶ້ນມາ ສາມຄົນ ສາມຄົນເລີຍຫວາ? ເລືອກເລີຍ ມີແຕ່ຕິກຖືກຊື່ໃຜທີ່ຄອມເມັນຢູ່ນີ້ ຊື່ໃຜກະຢ່າ ຄອມເມັນຫຍັງກະຢ່າ ເຮົາແຈກໃຫ້ເລີຍ ຄົນລະ 50,000 ກີບ. ໂອເຄ ເຮົາຊິໂອນໃຫ້ດຽວນີ້ເລີຍເດີ ທ່ານເຈົ້າຍັງເບິ່ງລາຍການພວກຂ້ອຍຢູ່ ເອົາເລີຍ. ໜຶ່ງ ສອງ ສາມ ຊຶກ. ຖືກໃຜ? ເອົາໃຫ້ກ້ອງເບິ່ງແດ່ ເອົາໃຫ້ກ້ອງເບິ່ງແດ່ ເຫັນບໍ່? ຖືກຫຍັງ? ເຫັນບໍ່? ດຽວເດີ ກ້ອງເຫັນບໍ່? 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 ຮຶບ ກ້ອງຊູມໃຫ້ ໂຟກັສ ໂຟກັສ ໂຟກັສອີກບາດໜຶ່ງ. ອ່ານດູ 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 ອາລີ ຊື່ຫຍັງ? ຊື່ຫຍັງ? ບ່າວອອນວອນພະໄທ. ບ່າວອອນວອນພະໄທ. ຖ້າເຈົ້າຍັງຢູ່ ບອກວ່າກົດ 1 ເຂົ້າມາ ແລ້ວຂ້ອຍຊິໂອນ 50,000 ກີບເຂົ້າໂທລະສັບເຈົ້າດຽວນີ້ເລີຍ. ບອກເລີຍ ເຈົ້າຂຽນເບີໂທເຈົ້າມາເລີຍ ຢູ່ໃນຄອມເມັນນີ້ແຫຼະ. ແມ່ນ ເນາະ ແລ້ວຂ້ອຍຊິໂອນ 50,000 ກີບໃຫ້ເຈົ້າເລີຍ. ບ່າວຫຍັງ? ບ່າວຫຍັງ? ບ່າວຫຍັງເມື່ອກີ້ນີ້? ບ່າວອອນວອນພະໄທ. ບ່າວ ບໍ່ແມ່ນ ເອົາລີ ພາສາລາວເນາະ ບ່າວອອນ ບ່າວອອນ ວອນ ຜາໄທ ຜາໄທ. ນ້ອງຕ້ອງອ່ານຍະວ່າງນາມສະກຸນເຂົາ ນ້ອງບອກວ່າບ່າວອອນວອນ ຫຼາຍຄົນກໍຊິງົງ ວອນຜາໄທ ຄັນແມ່ນ ບ່າວອອນວອນຜາໄທ. ເຈົ້າ ໂອ ເຄ ໃຄແນ່ບໍ່ແມ່ນວອນພະບາດເນາະ ຊິໄດ້ຫຼົບຊ້າຍຫຼົບຂວາໄປນະ. ຄັນວອນພະບາດນີ້ ດັກກໍຊິແຈກໃຫ້ເດ້ ເພິ່ນໄດ້ຢູ່ບໍ່ນີ້? ບໍ່ກ້າ ບໍ່ກ້າ. ໂອເຄ ບ່າວອອນວອນຜາໄທເນາະ ຖ້າເຈົ້າຍັງຢູ່ ເຈົ້າຂຽນເບີໂທເຈົ້າ ຢູ່ເນາະ ກ້ອງຊູມນີ້ເບິ່ງ ກ້ອງຊູມເຫັນບໍ່? ບ່າວອອນວອນຜາໄທ ບອກວ່າເບີໂທຂອງລາວແມ່ນ 030 925 7731 925 7731 ຢູ່ບົນມືນີ້ເດີ ເຫັນບໍ່ນີ້? 030 925 7731. ຖືກຕ້ອງ. ເຈົ້າຖ້າ 1 ນາທີ ຂ້ອຍຈະໂອນໃຫ້ເຈົ້າເລີຍດຽວນີ້. ຖ້າເຈົ້າໄດ້ຮັບແລ້ວ ກະລຸນາພິມ ຫຼືວ່າແຄປຮູບ ແລ້ວສົ່ງເຂົ້າມາໃນຄອມເມັນໃຫ້ຂ້ອຍແດ່ ວ່າເຈົ້າໄດ້ຮັບແລ້ວເດີ. ສາວ ສາວ ເມື່ອກີ້ນີ້ເກືອບປ່ຽນຊື່ໃຫ້ເພິ່ນ. ເອົາ ເປັນຫຍັງຄືວ່າຊັ້ນ? ເອົາແບບບ່າວອອນຜາໄທຊີ້ນະ. ບ່າວອອນວອນ ເອົາວອນອອກຊີ້ນະເນາະ. ດຽວໆ ອາລີ ອາລີ ຄີດຄ້າງເບີເພິ່ນໄວ້ດູ ດຽວອ້າຍຊິເຕີມໃຫ້. ບໍ່ ເບີສາວຜູ້ໂຊກດີເມື່ອກີ້ນີ້ ເຈົ້າ. ບ່າວອອນວອນຜາໄທເນາະ 030 ຕ້ອງແມ່ນອັນ 030 ນີ້ຕ້ອງແມ່ນ 925 77 030 ເທົ່າໃດ? 030 925 925 7731 7731. ເບີໂທຂອງບ່າວອອນວອນຜາໄທເນາະ 030 92 5 5 7 731. ເຈົ້າ ເຮົາຊິໂອນໃຫ້ແລ້ວເດີ 50,000 ກີບເນາະ. ໄປເລີຍ ຄົນທຳອິດ. ຖ້າທ່ານຍັງເບິ່ງຢູ່ ທ່ານໄດ້ຮັບແລ້ວ ບອກຢູ່ໃນລາຍການເຮົາແດ່ເດີ ວ່າໄດ້ຮັບຫຼື ໄດ້ຮັບແທ້ ໄດ້ຮັບຈິງຫຼືບໍ່ເນາະ. ຢ່າລືມ ເບີຢູນິເທວຫວາ 030 ອໍ ແມ່ນລະ ຢູນິເທວ 50,000 ກີບເດີ. ເຫັນບໍ່ນີ້? ເບີຂອງເຈົ້າເນາະ 030 925 7731 ຖືກເນາະ? ຂ້ອຍຊິໂອນໃຫ້ເຈົ້າເລີຍເດີ. ໄປລະ ທີມງານດ້ານຫຼັງເຮົາວ່າ ໂອນເລີຍ ໂອນເລີຍເນາະ ຍັງມີຫຼາຍຄົນຢູ່ເນາະ ລໍລຸ້ນຢູ່. ແມ່ນຫຍັງອາລີໃຈດີປານນີ້ ມາແຈກແບບງ່າຍໆປານນີ້ນະ. ແມ່ນເນາະ ຫາໃສບໍ່ໄດ້ອີກແລ້ວກັບສະປອນເຊີຫຼັກຂອງພວກເຮົາເນາະ. ໂອເຄ ຂາດແລ້ວ ໂອເຄ. ສະໜັບສະໜູນຫຼັກໂດຍເນາະ ເວັບໄຊ www.jufa-lounge.com ນັ້ນເອງ. ອີກບາດໜຶ່ງດູ ໃຫ້ເຂົາຮູ້ດູ www.jufa-lounge.com ເນາະ ຫຼືວ່າຈະເຂົ້າໄປແອັດ LINE ID ໄດ້ເນາະ. ສຳລັບ LINE ID ພິມ @jufalounge ນັ້ນເອງເນາະ. ຢ່າລືມແອັດທາງໜ້າ ແລ້ວກະ jufalounge ພິມຕິດກັນເລີຍເດີເນາະ. ເພິ່ນຄອມເມັນມາແລ້ວ ບ່າວອອນວອນຜາໄທ ມາແລ້ວ ຂໍກ້ອງດູ ເພິ່ນບອກວ່າໄດ້ຮັບແລ້ວເດີ ຂອບໃຈຫຼາຍໆ. ເຈົ້າຄອມເມັນໃຫ້ຂ້ອຍບາດໜຶ່ງໄດ້ບໍ່ວ່າຂ້ອຍແຈກໃຫ້ເຈົ້າແທ້ໆ ຂ້ອຍບໍ່ໄດ້ຕົວະໃຜ ຂ້ອຍໄລຟ໌ສົດ ຂ້ອຍແຈກແທ້ໆນີ້ແຫຼະໃຫ້ເຈົ້ານີ້ນະ. ເຈົ້າຄອມເມັນໃຫ້ຂ້ອຍໄດ້ບໍ່? ເຈົ້າບອກມາເລີຍວ່າ ໄລຟ໌ລາຍການຝອຍກ່ອນເກມຂອງເຮົາແຈກໃຫ້ແທ້ ແຈກແທ້ແຈກຈິງ ເຈົ້າບອກໄດ້ບໍ່? ບໍ່ແມ່ນໜ້າມ້າອີກເນາະ. ບໍ່ແມ່ນໜ້າມ້າເດີ ອັນນີ້ບໍ່ແມ່ນໜ້າມ້າເດີ ອັນນີ້ນ້ອງອາລີແຣນດອມເອົາເນາະ. ອາລີມີສາມລາງວັນ ອາລີ. ແມ່ນ ຕອນນີ້ເນາະ ອາລີສາມລາງວັນ ຜ່ານໄປແລ້ວລາງວັນໜຶ່ງ ດຽວເຮົາຈະມາຊູມຜູ້ໂຊກດີ. ເມື່ອກີ້ຂ້ອຍຕັ້ງຄຳຖາມວ່າສະປອນເຊີເຮົາຊື່ຫຍັງ. ແມ່ນ ເນາະ ພວກເຈົ້າກໍຍັງບໍ່ຕອບກັນແລ້ວ ຂ້ອຍກໍບໍ່ໄດ້ແຈກແຫຼະ. ທ້າວພິມມາສອນ ຂໍຍາກໆແດ່ ສຸລິວົງເດີ. ເອົາແບບງ່າຍໆ ເຈົ້າຍັງບໍ່ໄດ້ລະ ມີແຕ່ອາລີແຣນດອມ. ແມ່ນ ມັນຍາກໂພດຊື່ສະປອນເຊີເຮົານີ້. ອາລີ ອີກສອງຄົນ ອີກສອງຄົນເນາະ. ເຈົ້າຕ້ອງແຟໆ ອາລີ ເຈົ້າຕ້ອງແຟໆ ລຸກຂຶ້ນແລ້ວກະອັນ ເອົາເລື່ອນລົງຈ້ຳໆແມ່ ເອົາຈ້ຳໆ ໃຫ້ເຂົາເຫັນ ເຫັນປະ? ປັບແສງໃຫ້ດູກ້ອງ. ຂ້ອຍມັກຕອນອາລີລາວແຣນດອມນີ້ແຫຼະ. ໂອ້ ເປັນຫຍັງບໍ່ເຂົ້າໃຈ. ຂ້ອຍກໍຕ້ອງຕັ້ງຕາລໍເບິ່ງຕອນນີ້. ໂອເຄ ໂຟກັສ ອາລີຍົກຂຶ້ນ ຍົກຂຶ້ນ ຍົກກ້ອງ ຫຼືໂທລະສັບຂຶ້ນ. ເອີ ຖືກຕ້ອງ. ໂອເຄເນາະ ຕອນນີ້ເນາະ. ດຽວເຮົາມາເລີ່ມກັນເລີຍ. ຈ້ຳໜ້ອຍຕິ ອາລີ ຈ້ຳໜ້ອຍຕິ ເຊັກເບິ່ງ. ຈ້ຳແລ້ວເດີ ຈ້ຳແລ້ວເດີ ອາລີ. ດຽວອາລີຕິກຖືກຊື່ຜູ້ໃດ ຜູ້ນັ້ນເອົາໄປເລີຍ 50,000 ກີບ ແລ້ວຂຽນເບີໂທທ່ານມາ. ເອົາແສງລົງ ເອົາແສງລົງ ມືກ້ອງ. ໂອເຄ ພິມເລີຍ ເລື່ອນເລີຍ ໜຶ່ງ ສອງ ສາມ ໄປ. ຈຶກ ຊື່ ດຽວໆໆ ອ່ານກ່ອນ. ອ້າວ ຄົນເກົ່າບໍ່ໄດ້ເນາະ. ໃຜ? ບ່າວອອນວອນຜາໄທ. ຮູ້ສຶກວ່າຈະໝານເນາະ. ຍົກເລີກເດີເຈົ້າເດີ ເຈົ້າໄດ້ 50,000 ແລ້ວ ຂ້ອຍຂໍອະນຸຍາດໃຫ້ຄົນອື່ນເນາະ ຢ່າໃຫ້ຄົນອື່ນມີສ່ວນຮ່ວມ. ເອົາໃໝ່ ອາລີ ເອົາໃໝ່ ອາລີ ເອົາໃໝ່ ອາລີ ເອົາໃໝ່. ດຽວເຮົາຕ້ອງຈ້ຳໆເນາະ. ເຈົ້າ ຈ້ຳໆ ຕ້ອງເຂົ້າເລິກໆ ຕ້ອງເຂົ້າເລິກໆ ແລ້ວຈ້ຳໆ. ຈ້ຳໆແລ້ວນີ້ນະ. ເອີຍ ດຽວເບິ່ງກົນ ຈ້ຳໃຫ້ແດ່ ດຽວເບິ່ງກົນມື້ແລງເນາະ ຊິເຂົ້າຈ້ຳໆຫຼືບໍ່ ລະຫວ່າງອັນ ຫຍັງເກາະ ແມນຊິຕີກັບລິເວີພູລ. ເຈົ້າ ອ່ະ ຕອນນີ້ເຮົາມາເລື່ອນຜູ້ໂຊກດີກັນເລີຍເນາະ. ເຈົ້າ. ດຽວ ອາລີ ອາລີ ຍົກໂທລະສັບຂຶ້ນອີກໜ້ອຍໜຶ່ງ. ໂອເຄ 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 ໜຶ່ງ ສອງ ສອງ ສາມ ປຶບ. ຊື່ ຊື່ຫຍັງນີ້? ອີ່ຫຍັງເກາະ? ອຳພອນ ອຳພອນ ໄດ້ແລ້ວເນາະ ໄດ້ແລ້ວ. ໂອເຄ ອຳພອນ ໄຊບຸຜາ ອຳພາພອນ ອຳພາພອນ. ແມ່ນຫຍັງອາລີຕ້ອງມັກອ່ານຊື່ບໍ່ຄົບ ຕ້ອງແປງຊື່ໃຫ້ຕະຫຼອດເນາະ. ອຳພາພອນ ໄຊບຸຜາ ອຳພາພອນ ໄຊບຸຜາ. ເພິ່ນຄອມເມັນມາວ່າ www.ufa-lao.com ເນາະ. ວ້າວ ເຖິງເຈົ້າບໍ່ຄອມເມັນນະຕອນນີ້ ຂ້ອຍກະແຈກໃຫ້ເຈົ້າຢູ່ແລ້ວ. ແມ່ນເນາະ. ອຳພາພອນ ເຈົ້າຍັງຢູ່ບໍ່? ຕອບຄຳຖາມຖືກອີກເດ້ຫັ້ນ. ຖ້າເຈົ້າຍັງຢູ່ ເຈົ້າຂຽນເບີໂທເຈົ້າລົງມາໃຫ້ຂ້ອຍ ດ່ວນ ດຽວຂ້ອຍຊິໂອນໃຫ້ເລີຍ. ດ່ວນ. ຢູ່ບໍ່ ຢູ່ບໍ່ ຢູ່ບໍ່? ຕ້ອງ ອຳພາພອນ ເຈົ້າຢູ່ບໍ່? ຕ້ອງຕິດຕາມຈົນ ຈົນຈົບລາຍການ ຈົນຈົບລາຍການເດີ. ເຈົ້າບໍ່ໄດ້ເງິນນຳຂ້ອຍໃດ. ແມ່ນ. ຂ້ອຍແຈກ ຂ້ອຍຕັ້ງໃຈຢາກແຈກໃຫ້ເຈົ້າປານນີ້ພຸ້ນນະ. ບໍ່ແມ່ນເຈົ້າແຈກ ສະປອນເຊີທັງລຸ່ມນີ້ເນາະ ແຈກ. ບໍ່ ສະປອນເຊີຝາກມາໃຫ້ຂ້ອຍ ແລ້ວຂ້ອຍກໍແຈກຕໍ່. ຍັງໄປ ອຳພາພອນມາບໍ່? ອຳພາພອນ ເຈົ້າຂຽນເບີໂທມາໃຫ້ຂ້ອຍແດ່. ດ່ວນ. ອຳພາພອນ ໄຊບຸຜາ ຖ້າເຈົ້າຍັງ ມາແລ້ວ ມາແລ້ວ ມາແລ້ວ. ອຳພາພອນເນາະ ເບີໂທເຈົ້າເດີ ຂ້ອຍຊິເຊັກອີກບາດໜຶ່ງ 020 ຕອບຈົນເມື່ອຍ 559222313. ໂອເຄ ຖືກແລ້ວເນາະ ເບີໂທເຈົ້າເນາະ. ຖ້າເຈົ້າບອກວ່າຖືກແລ້ວ ຂ້ອຍຈະໂອນໃຫ້ເລີຍເດີ ອຳພາພອນ. ແມ່ນໃຜບອກວ່ານ້ອງໃຊ້ລະຫະດັດ ອ່ານເດີ ໃຜນ້ອງໃຊ້ລະຫະ ເບີໂທອາລີ ນ້ອງອຳພາພອນ ໄຊບຸຜາ ເບີໂທ 02055922313. ທີມງານກຣາຟິກເຮົາເຮັດໄວໆເນາະ. 55 559 922 922 313 313. ບໍ່ເປັນຫຍັງເນາະ ທີມງານກຣາຟິກເຮົາຈະແບບດັດແປງ ແລ້ວກໍສົ່ງມາໃຫ້ຜູ້ຫຼິ້ນໂຊຄົນອື່ນຊື່ໆ. ທີມງານກຣາຟິກເຮົາເກັ່ງ. ບໍ່ ຂ້ອຍບໍ່ໄດ້ເຮັດແບບນັ້ນ. ເຮັດແທ້ເລີຍຕິ ໂຊແທ້. ຂ້ອຍບໍ່ ນີ້ ຂ້ອຍເປີດໂທລະສັບເອົາໃຫ້ເບິ່ງນີ້. ເອົາ ຂັ້ນຕອນໃຫ້ເບິ່ງເລີຍໂລດ. ມັນບໍ່ແມ່ນເຮົາເຮັດກຣາຟິກ ຫຼືວ່າແມ່ນຫຍັງເນາະ. ບໍ່ໄດ້ເຮັດກຣາຟິກເດີ. ບໍ່ໄດ້ເຮັດໃດ. ແມ່ນ. 50,000 ກີບ ແທ້ໆກັນນີ້ລະ. 50,000 ກີບ ອັນນີ້ ນີ້ ເຫັນບໍ່ ເຫັນບໍ່ ມືກ້ອງເຫັນບໍ່? ມາພີ້ ຈຶ່ງເຫັນ ເອົາມາພີ້ ໂທລະສັບມາພີ້. ນີ້ກໍໄດ້ ນີ້ກໍໄດ້ ອ່ະ ນີ້ ໂທລະສັບ ເບີໂທເຈົ້າເດີ ເບີໂທຂອງອຳພາພອນແມ່ນຫຍັງອາລີ? 02055922313. ເບີໂທກໍຢູ່ 50,000 ກີບເດີ ຂ້ອຍຊິໂອນໃຫ້ເຈົ້າຕອນນີ້ເລີຍ. ຕອນນີ້ເຮົາແຈກແທ້ແຈກຈິງເນາະ. ລືມ ກົດອີກບາດໜຶ່ງ ກຳລັງໂຫຼດຢູ່. ຕິກຕອກ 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 ໄປແລ້ວເດີ 50,000 ກີບ. ອຳພາພອນ ຖ້າເຈົ້າຍັງຢູ່ ເຈົ້າໄດ້ຮັບ ເຈົ້າຄອມເມັນໃຫ້ຂ້ອຍແດ່ວ່າໄດ້ຮັບແລ້ວ. ຢືນຢັນອີກບາດໜຶ່ງ. ແມັກໂຊກບໍ່ດີ. ຖາມແທ້ໆວ່າເຈົ້າໄດ້ຮັບແທ້ຈິງ ໄດ້ຮັບແທ້ຮັບຈິງບໍ່? ຄອມເມັນໃຫ້ຂ້ອຍແດ່. ແມ່ນຫຍັງສາມສີ່ ຈອນນີ້ ຈອນນີ້ ເຈົ້າຊວນອາລີໄປສາມສີ່ບໍ່? ຈັ່ງໃດ ວ່າຈັ່ງໃດ? ບອກຕົງໆໂລດ. ວ່າງຢູ່ເດ້ນີ້. ຊິໄດ້ກໍບໍ່ໄດ້ ຮ່າໆ ແມັກມະໂນ. ແມັກຕອບກ່ອນໝູ່ໃດ໋. ແຈກບໍ່ ແຈກບໍ່ ແຈກ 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 ອິນບັອກເຂົ້າມາຫາເດີ ແຈກໃຫ້ເດີ ແຈກໃຫ້ເດີ ເບີມາເລີຍ ແຈກໃຫ້ເດີ. ຢາກໄດ້ ຮ່າໆ ແຈກໃຫ້ນ້ອງແດ່ ເອື້ອຍອາລີ ຈາກສີວິໄລ ວິລະສິດ. ມາອີກແລ້ວ FC ເນາະ. FC FC ເນາະ. ເມື່ອກີ້ແມ່ນໃຜເກາະ ອັນເຮົາແຈກ? ມີ ໄຊ ໄຊຫຍັງເນາະ? ດຽວເດີ ຕູ້ ແດ່ ອຳພາພອນ ອຳພາພອນ ບອກວ່າໄດ້ຮັບແທ້ ແຈກແທ້ ໄຊບຸຜາ ໂດຍຂອບໃຈ ໄດ້ລະເດີ ໄດ້ແທ້ ໄດ້ຮັບແທ້ ແຈກແທ້ ເພິ່ນບອກມາແລ້ວເນາະ. ແມ່ນ. ອຳພາພອນ ໄຊບຸຜາ ກ້ອງເຫັນບໍ່? ຊູມ ຊູມ ອີກບາດໜຶ່ງຄອມເມັນ. ຖ້າເຈົ້າໄດ້ຮັບແທ້ຮັບຈິງ ຄອມເມັນໃຫ້ຂ້ອຍແດ່ວ່າໄດ້ຮັບແທ້ຮັບຈິງຈາກລາຍການພວກເຮົາ ຝອຍກ່ອນເກມ. ພວກເຮົາບໍ່ໄດ້ຕົວະເນາະ ເລື່ອນເອົາແບບກັນງ່າຍໆ ແລ້ວກໍແຈກໃຫ້ແທ້ຈິງໆເລີຍ ເອົາແບບນີ້ເລີຍ ສົດໆຮ້ອນໆກັນເລີຍ. ສອງລາງວັນໄປລະ. ມາ ອັນນີ້ ອີກລາງວັນຕໍ່ໄປ ອີກລາງວັນຕໍ່ໄປ ເອົາເລີຍ. ປິ່ນກ້ອງ ປິ່ນໂທລະສັບໃຫ້ກ້ອງເຫັນແດ່ ດຽວວ່າເຮົາໂກງເນາະ ເຮົາບໍ່ໄດ້ໂກງເນາະ ເຮົາແຈກໃຫ້ແທ້ໆແຫຼະ. ຊູມໃກ້ໆເນາະ. ຍົກຂຶ້ນອີກດູ ຍົກຂຶ້ນອີກດູ ຍົກອັນນັ້ນນະນາ ອາລີ ຍົກອັນນັ້ນນະນາ. ກ້ອງຖອຍອອກອີກກໍໄດ້ ກ້ອງຖອຍອີກໜ້ອຍໜຶ່ງ ໃຫ້ເຫັນເຕັມໆໜ່ອຍ ໃຫ້ເຫັນເຕັມໆໜ່ອຍ. ເອົາໂທລະສັບຂຶ້ນ ເອົາໂທລະສັບຂຶ້ນ ໃຫ້ເຫັນໂທລະສັບເຕັມໆ ໃຫ້ເຫັນໂທລະສັບເຕັມໆ. ຕ້ອງເວົ້າໃຫ້ມັນຄົບ ໂທລະສັບເຕັມໆ. ເຈົ້າ ແຈກແທ້ໄດ້ຮັບແທ້ຈາກລາຍການ. ໂອເຄ ໂອເຄ ໄປເລີຍ ເອົາຈ້ຳໆກ່ອນ ຕ້ອງແຟໆເນາະ. ຕົວນີ້ເນາະ ເລື່ອນຟືດຟາດເລີຍເດີ. ໂອເຄ ໂອເຄ ມາ ດຽວເຮົາເລື່ອນ ຈ້ຳແລ້ວເນາະ. ໂອເຄ ເມື່ອກີ້ນີ້ເລື່ອນທາງເທິງ ບັດນີ້ຈະເລື່ອນທາງລຸ່ມ ມັກຂຶ້ນເທິງແລ້ວກໍມັກລົງລຸ່ມບັດນີ້. ອາລີ ຫຼັບຕາກ່ອນ ແລ້ວລູດໄປລູດມາ ແລ້ວກໍຕິກ ໂອເຄ ເອົາບາດໜຶ່ງ ຫຼັບຕາກ່ອນເດີ ໜຶ່ງ ສອງ ສາມ. ຕ້ອງຫຼັບຕານຳຫວາ? ຫຼັບຕາ ຫຼັບຕາ ກ້ອງໃຫຍ່ບັງ ຫຼັບຕາ ຫຼັບຕາ. ຫຼັບຕາ ຫຼັບຕາເດີ ອາລິດ ຫຼັບຕາໃຫ້ກ້ອງເບິ່ງກ່ອນ. ເອົ້າ ຫຼັບຕາ ດຽວໆ ລີ້ນແລ້ວເດ້ ລີ້ນ. ເອົາເລີຍ ເອົາເລີຍ ເອົາເລີຍ. ດຽວໆ ເອົາໃໝ່ ໃໝ່. ສາມ ສອງ ໜຶ່ງ ໄປ ຊຶບ. ໂອເຄ ອ່ານເລີຍ. ໃຜອີກເນາະ? ສອນອີ່ຫຍັງນີ້? ສອນ ສອນ ດັດອ່ານໃຫ້ນ້ອງໄດ້ ສອນ ອີ່ຫຍັງນະ? ສອນອຳມາລາຫວາ? ສອນອຳມາລາຟຸດບອນ ສອນອຳມາລາ ສອນອຳມາລາຟຸດ ສອນອຳມາລາຟຸດບອນ ທີ່ຂຽນເປັນພາສາອັງກິດເນາະ ໂປຣໄຟ ຊູມ ໃຫ້ກ້ອງຊູມໃຫ້ເບິ່ງດູ. ຟູດ ເພິ່ນກໍຟູດອາຫານເນາະ ຟູດບອນ ກິນບານເປັນອາຫານ. ເອົາເລີຍ ເອົາເລີຍ ກ້ອງເຫັນບໍ່? ເອົາຊື່ຂຶ້ນມາແລ້ວ ປັກໝຸດໃຫ້ແດ່ແອດມິນ. ສອນມາລາ ສອນມາລາຟຸດບອນ ຖ້າເຈົ້າຍັງຢູ່ ເຈົ້າຂຽນເບີໂທຢູ່ໃນຄອມເມັນໃຫ້ຂ້ອຍແດ່ ຂ້ອຍຈະໂອນໃຫ້ເຈົ້າ. ຢູ່ບໍ່ ຢູ່ບໍ່ ຢູ່ບໍ່? ຖ້າບໍ່ຢູ່ສະລະສິດ. ໂດຍ ຢູ່ ໂດຍ ໂອ້ ເພິ່ນມາເລີຍ ໂດຍ ໄວເນາະ ໄວ ໄວ ໄວເນາະ ໄວ ເພິ່ນແຈກເງິນແບບງ່າຍໆ ຄືໄວກັນແທ້ ໄວເນາະ. ທ້າວພິມມາສອນ ສຸລິວົງ ຍັງບໍ່ໄດ້ຖືກເນາະ ສອນອຳມາລາ ຂຽນຟູດເນາະ ຟູດ ຟູດໂຕດີເດີ ຟຸດບອນ ຟຸດບອນ. ເຈົ້າຂຽນເບີໂທເຈົ້າລົງມາຢູ່ນີ້ໃຫ້ຂ້ອຍດູ ຂ້ອຍຈະໂອນໃຫ້ເຈົ້າ. ຮັລໂຫຼ ຢູ່ບໍ່? ຂຽນມາແລ້ວບໍ່ເນາະ? ຊື່ຂ້ອຍ ແມັກ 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 ແມັກຍັງຢູ່ເນາະ ຍັງຢູ່ ຍັງຢູ່ ໂອເຄ ມາແລ້ວ ມາແລ້ວ ຈົດໃຫ້ອ້າຍແດ່. ສອນອຳມາລາເນາະ ຟຸດບອນ ເບີໂທ 02058459424. ໂອເຄເນາະ ອັນນີ້ເບີໂທຂອງເຈົ້າເນາະ ດຽວຂ້ອຍໂອນໃຫ້ເດີ. ຄືເກົ່າ ງ່າຍໆເນາະ ສາມ ຈັກລາງວັນແລ້ວອາລິ? ສຳລັບມື້ນີ້ເນາະ ເຮົາແຈກໄປແລ້ວສາມລາງວັນ ຍັງເຫຼືອອີກຢູ່ເຈັດລາງວັນດ້ວຍກັນ ເຈັດລາງວັນເນາະ. ແມ່ນແລ້ວ ເຊິ່ງສະປອນເຊີເຮົາໃຈດີຈາກ ສະປອນເຊີເນາະ ທີ່ສະໜັບສະໜູນເຮົາກໍຄືທາງເວັບໄຊ www.yufa-laos.com ນັ້ນເອງເນາະ ຢ້ຳ www.yufa-laos.com. ເຊັກເບີໂທເຈົ້າໃໝ່ເດີ ອາລິ ໜັງສືນ້ອງຫວານີ້? ແມ່ນ ຂັ້ນເທບ ຈົດເອງ ອ່ານບໍ່ອອກເອງ ຍັງງົງຢູ່. 58 ດຽວເດີ ເຊັກເບີໂທອີກເດີ ບໍ່ໝັ້ນໃຈເບີ 5845924 ຖືກບໍ່? 584 58494424. ອັນນີ້ຄືລາຍມືຄົນງາມເນາະ. ຊູມກ້ອງ ຊູມໂທລະສັບນີ້ແດ່. ຄັນເຫັນແຕ່ເຈ້ຍ ຂ້ອຍວ່າພວກລາຍມືໃບ້ເລກນະ. ອັນນີ້ແມ່ນເບີໂທເຈົ້າບໍ່? ແມ່ນບໍ່ ແມ່ນບໍ່? ນ້ອງເບິ່ງອີກບາດໜຶ່ງ ນີ້ໆໆໆ ຢູ່ທາງນີ້ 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 584 58459424 ຖືກໃດ 58459424 ຖືກແລ້ວເນາະ ຖືກແລ້ວ ຂ້ອຍຈະໂອນເລີຍເດີ ກ້ອງ. ແມັກຍັງຄອມເມັນມາຢູ່ເນາະວ່າບໍ່ໄດ້ ບໍ່ຍອມອອກ ຕ້ອງຈັ່ງຊີ້ເນາະ ຕ້ອງຈັ່ງຊີ້. ກ້ອງ ອ້າຍນານາ ກ້ອງ ໄປແລ້ວເດີ ໄປແລ້ວເດີ ນີ້ຕິກແລ້ວ. ຖ້າເຈົ້າໄດ້ຮັບ ເຈົ້າຍັງຢູ່ ເຈົ້າຍັງເບິ່ງພວກຂ້ອຍຢູ່ ບອກແດ່ວ່າໄດ້ຮັບແລ້ວ ບອກໃຫ້ທຸກຄົນຮູ້ແດ່ວ່າໄດ້ຮັບແລ້ວ. ແລ້ວຂໍອີກຢ່າງໜຶ່ງວ່າໄດ້ຮັບແທ້ຮັບຈິງຫຼືບໍ່ ພວກເຮົາແຈກແທ້ແຈກຈິງຫຼືບໍ່ ບອກມາໃຫ້ແດ່. ສຳລັບ ແມ່ນຫຍັງເກາະ ຊື່ ອະຫຍັງວະ ອຳພາວັນ ສອນອຳ ສອນອຳພາວັນ ສອນອຳມາລາ ເອີຍ ສອນອຳມາລາ ໄປປ່ຽນຊື່ເຂົາເລີຍ ຟູດບໍ່ ໄດ້ຮັບແທ້ເດີເຈົ້າ. ດຽວນີ້ມືສັ່ນໝົດແລ້ວ ດີໃຈຈົນມືສັ່ນ. ກ້ອງໄວ້ແດ່ ກ້ອງ ທຸກຄົນອາດຈະເຫັນຄອມເມັນເນາະ ຂອງ ໄດ້ຮັບແລ້ວ ຈົນມືສັ່ນ. ຂໍອີກບາດໜຶ່ງດູ ສຳລັບອັນນ່າ ສອນອຳພາລາ ເຈົ້າບອກໃຫ້ຂ້ອຍດູວ່າເຈົ້າໄດ້ຮັບແທ້ຮັບຈິງບໍ່? ຄອມເມັນໃຫ້ຂ້ອຍແດ່. ຮູ້ສຶກວ່າເຮົາຊິບໍ່ໄດ້ເວົ້າເລື່ອງບານເລີຍນີ້. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເອົາສາລະ. ລາຍການເຮົາລາຍການຝອຍກ່ອນເກມເນາະ ກໍບອກໄປທຳອິດແລ້ວເດ້. ຝອຍກ່ອນເກມ ຝອຍກ່ອນເກມ ກໍຝອຍກ່ອນເກມ ກໍລົງກ່ອນເກມ. ຄັນວ່າມີສາລະກໍຕ້ອງສາລະກ່ອນເກມ ຖືກບໍ່ເດ້? ບໍ່ເປັນຫຍັງ ເອີ ສະນັ້ນຄັນວ່າເຊັກຊີກ່ອນເກມກໍຄືເຊັກຊີກ່ອນເກມ. ເຈົ້າໄດ້ຮັບແທ້ຮັບຈິງ ເຈົ້າຄອມເມັນໃຫ້ຂ້ອຍແດ່. ຂອບໃຈຫຼາຍ ຂອບໃຈເອື້ອຍອາລີ ອາລີ ຄົນຂອບໃຈແລ້ວ ເຈົ້າເນາະ. ຂອບໃຈ ຂອບໃຈຄືກັນເນາະ. ມື້ນີ້ FC ຕິດຕາມຫຼາຍ ຂອບໃຈຫຼາຍເນາະ. ໃຫ້ເປັນໜຶ່ງໃນເຈັດເດີ ແມັກມາໂລ ແນ່ນອນ ພຣີເມຍລີກ ແມັກມາໂລຍັງບໍ່ແລ້ວເລີຍ ຍັງບໍ່ແລ້ວອີກ ຍັງບໍ່ແລ້ວອີກ. ຕອບຄອມເມັນກ່ອນດູ ຕອບຄອມເມັນກ່ອນດູ ອາລີ ຕອບຄອມເມັນໃຫ້. ຄັນຂ້ອຍໄດ້ຫົວໃຈສັ່ນເລີຍນີ້ ແມັກຍັງບໍ່ ແມັກ ແມັກ ຍັງອີກ ໄດ້ຫົວໃຈໃຜ ຫົວໃຈດັດຫວາ? ບໍ່ ຄັນຂ້ອຍໄດ້ຫົວໃຈສັ່ນເລີຍນີ້. ອໍ ລາວວ່າຄັນລາວໄດ້ຫົວໃຈລາວຊິສັ່ນ. ຫົວໃຈໃຜ? ຫົວໃຈລາວເອງວ່າຊັ້ນ. ຫົວໃຈລາວເອງ. ຜູ້ນັ້ນໄດ້ລະມືສັ່ນເລີຍ. ລາວໄດ້ ຜູ້ນັ້ນໄດ້ ຄັນລາວໄດ້ລະຫົວໃຈສັ່ນ ຄັນບໍ່ສັ່ນນີ້ແປກເນາະ. ຄັນໄດ້ສັ່ນໝົດໂຕເລີຍ. ມັງກອນທອງ ມັງກອນທອງ ໄຊຍະສິດ ຄັນໄດ້ແລ້ວສັ່ນໝົດໂຕ ຂ້ອຍຢາກຖາມວ່າເຈົ້າຢາກໄດ້ນີ້ໝາຍເຖິງໃຜ? ໄດ້ຫຍັງ? ໄດ້ເງິນບໍ່? ໄດ້ລາງວັນ ໄດ້ລາງວັນບໍ່ ຫຼືໄດ້ຫຍັງ? ຫຼືໄດ້ຫຍັງ? ເຈົ້າຕ້ອງຄອມເມັນຈະແຈ້ງແດ່ເດີ. ຫັ້ນແຫຼະ. ຈາກ FC ຈາກອຸດົມໄຊ FC ຜູ້ທີ່ມັນໄດ້ຂອງລາງວັນໄປເມື່ອ ກີ້ນີ້ ສອນອຳມາລາຟຸດບອນເນາະ FC ຈາກອຸດົມໄຊ. ຝາກອີກບາດໜຶ່ງເດີ ສອນອຳມາລາ ຝາກກົດໄລ ກົດແຊ ກົດຕິດຕາມເພຈເຮົາເນາະ ເພາະວ່າພວກເຮົາມີການແຈກຂອງລາງວັນແບບນີ້ທຸກອາທິດ. ແມ່ນ ເນາະ ບາງຄັ້ງກໍຄືມາໄລຟ໌ສົດແບບນີ້ ແຈກກັນໜ້າກ້ອງແບບນີ້ເລີຍ. ແລ້ວລາງວັນໃຫຍ່ກໍຄືພວກເຮົາມີກໍຄືທັງໝົດແມ່ນ 1,400,000 ກີບ. ຖືກຕ້ອງ. ໃຫ້ທວາຍມື້ບານມື້ນີ້ເນາະ ຫ້າລາງວັນເດີ. ຫ້າລາງວັນ ໂອເຄ. ສຳລັບບານມື້ນີ້ແມ່ນມີທັງລິເວີພູກັບແມນຊິຕີ. ທ່ານຄິດວ່າທີມໃດຈະໄດ້ແຊ້ມ? ທ່ານເຂົ້າເພຈບານຄັນເທບ ທ່ານເຂົ້າໄປເພຈບານຄັນເທບເນາະ ມັນຈະເຫັນຢູ່ທາງເທິງເລີຍ ໄປຄອມເມັນເລີຍເດີ. ຄັນຖ້າທ່ານເຊຍແມນຊິຕີວ່າແມນຊິຕີຕ້ອງເປັນແຊ້ມ ແລ້ວສະກໍເທົ່າໃດ? ສົມມຸດເນາະ ແມນຊິຕີເປັນແຊ້ມ ສະກໍ 2-0 ເຈົ້າກໍຕ້ອງບອກ 2-0. ຖືກ. ລິເວີພູເປັນແຊ້ມ ສະກໍເທົ່າໃດ? 1-0 ເຈົ້າກໍຕ້ອງຂຽນ 1-0. ພິມປະໄວ້ເລີຍ ພິມປະໄວ້ໂລດ ຄອມເມັນເນາະ. ຄົນໜຶ່ງຕອບໄດ້ຄຳຖາມໜຶ່ງເດີ. ລາງວັນໃຫຍ່ພວກເຮົາແຈກຕັ້ງແຕ່ດຽວນີ້ ກ່ອນຮອດ 9 ໂມງ ພວກເຮົາຈະປິດເກມເນາະ. ຫຼັງຈາກນັ້ນແມ່ນບໍ່ໄດ້ເດີ. ໂອເຄ ເຂົ້າໃຈກັນຕາມຕົງເນາະ. ຢ້ຳອີກເທື່ອໜຶ່ງເນາະ ສຳລັບລາງວັນໃຫຍ່ຂອງເຮົາເນາະ ຈະແຈກມູນຄ່າ ນັ້ນກໍຄືຈະເປັນເງິນເນາະ ລາງວັນກໍຄື 1,400,000 ກີບ ຈະມາແຈກຢູ່ຫ້າລາງວັນດ້ວຍກັນ. ລາງວັນໜຶ່ງແມ່ນ 280,000 ກີບເນາະ ຈະແຈກເປັນ ID ນັ້ນເອງເນາະ. ແລ້ວກໍທວາຍກັນເຂົ້າມາພ້ອມວ່າ ຄ່ຳຄືນມື້ນີ້ແມນຊິຕີ ຫຼືວ່າລິເວີພູລຈະເປັນຜູ້ຊະນະ ແລ້ວກໍບອກສະກໍມາພ້ອມເນາະ. ດຽວຮູ້ສຶກມີ ອ່ານຄອມເມັນນີ້ໃຫ້ດ້ວຍ ມີຫົວໃຈສີຟ້າ. ທ້າວເຮືອນພັນທະສົງນີ້ນະ ທ້າວເຮືອນພັນທະສົງ ຖ້າໄດ້ນີ້ຊິແກ້ສົ່ງແລ່ນເລີຍ ວ່າແທ້. ດຽວໆ ເຈົ້າເຮັດໄດ້ບໍ່? ແຄປໜ້າຈໍໄວ້ເລີຍເດີ. ເຈົ້າເຮັດໄດ້ບໍ່? ອັນນີ້ແຄປໜ້າຈໍໄວ້ແລ້ວເນາະ. ອ້າຍກໍແຄປໄວ້ເລີຍນີ້. ເອີ ແຄປໄວ້ແລ້ວເນາະ. ຖ້າໄດ້ນີ້ຊິແກ້ສົ່ງແລ່ນເລີຍ ໝາຍຄວາມວ່າຈັ່ງໃດ? ໝາຍຄວາມລິເວີພູລໄດ້ບໍ່ ຫຼືແມນຊິຕີໄດ້? ອາລີເຫັນບໍ່? ເຫັນ ບໍ່ໄດ້ ເພາະມັນໄດ້ລາງວັນເດ. ໄດ້ລາງວັນຫວາ ຫຼືວ່າຈັ່ງໃດ? ໄດ້ລາງວັນຫຼືໄດ້ຫຍັງ? ເຈົ້າຕ້ອງບອກຕົງໆເນາະ ເພາະພວກເຮົາ ຖ້າເຈົ້າ ຖ້າລາຍການພວກເຮົາມາແບບຊີ້ ຖ້າສົມມຸດວ່າເຈົ້າເປັນຄົນຜິດຊີ້ ພວກເຮົາໄປຂໍເຊີນເຈົ້າມາອອກລາຍການຊິໄດ້ບໍ່ນີ້? ເອົາ ຕິດຕໍ່ມາເລີຍເນາະ ຕິດຕໍ່ມາເລີຍ. ຖ້າໄດ້ຊິແກ້ສົ່ງແລ່ນ ທ້າວເຮືອນພັນທະວົງ ຄືບາງທີກໍສົດໆຮ້ອນໆເນາະ ກັບຈັນເບິ່ມ ຈັນເບິ່ມແລ້ວເນາະ ເມື່ອກີ້ນີ້ ເຊີນມາເລີຍ. ພິທີກອນຍິງງາມແທ້ເດ້. ຜູ້ໃດ ຜູ້ໃດຄອມເມັນເນາະ? ສົງໄສຢາກໄດ້ຂອງລາງວັນ ສົງໄສຢາກໄດ້ຂອງ ໜ້າຈະແມ່ນສັກຫວາ ແຊັກ ສັກ ຕ້ອງອ່ານອອກ ສັກ ສັກ ພັດສະຍະ ພັດສະຍະເນາະ ແມ່ນບໍ່ບຸ? ລິເວີພູລສອງແຊ້ມ. ລັນລານາ ຫຼວງພົນ ເຈົ້າຕ້ອງບອກວ່າລິເວີພູລເປັນແຊ້ມ ສະກໍ 2-0 ເຈົ້າກໍຕ້ອງບອກວ່າ 2-0. ແມ່ນ ຕ້ອງບອກລະອຽດເດີ ຂຽນຊີ້ມັນບໍ່ຖືກເດີ. ແລະຢ່າລືມກົດໄລກົດແຊພ້ອມເນາະ ບໍ່ຊັ້ນບໍ່ໄດ້ໃດ໋. ອໍ ໄດ້ລາງວັນ ໄດ້ລາງວັນຫຍັງລະ? ໄດ້ລາງວັນ ໄດ້ລາງວັນ ທ້າວເຮືອນພັນທະສົງໄດ້ລາງວັນເນາະ. ຄັນຖ້າໄດ້ລາງວັນຊິເອົາສົ່ງແລ່ນ ແກ້ສົ່ງແລ່ນບໍ່? ບໍ່ແທ້ ເຈົ້າບໍ່ແທ້ ແທ້ ອາລີໃຫ້ແຈກໃຫ້ບໍ່ນີ້ ເອົາຖາມກ່ອນ ເຈົ້າໝັ້ນໃຈບໍ່? ເຈົ້າແທ້ບໍ່? ຄັນເຈົ້າແທ້ ເຈົ້າບອກວ່າ ເອີ ແທ້ ຄັນໄດ້ລາງວັນ ເຮົາຄ່ອຍຊິແກ້ສົ່ງແລ່ນ ເຈົ້າບອກມາຊີ້ ແລ້ວຊິໃຫ້ອາລີແຈກໃຫ້ເລີຍ. ຈັ່ງໃດ ແທ້ຫຼືບໍ່ແທ້? ເອີ ເຈົ້າບອກມາໂລດ ທ້າວເຮືອນພັນທະສົງ. ແມ່ນ ແລ້ວອາລີຈະແຈກໃຫ້ເລີຍ. ຖ້າເຈົ້າຍັງເບິ່ງຢູ່ ເຈົ້າກ້າທ້ານ້ອງອາລີບໍ່? ຊິໃຫ້ໄປແລ່ນຄູ່ກັບອາລີກໍໄດ້ໄປ. ອາລີກໍແກ້ນຳຫວາ. ອ້າຍໜຸ່ມເສື້ອສີແດງເວົ້າແທ້ ໂອເຄ ມັນເປັນເລື່ອງທຳມະດານະ. ຖ້າລາວແກ້ສົ່ງທາງນອກ ມັນກໍຍັງເຫຼືອບັອກເຊີ. ຖ້າສົມມຸດວ່າອາລີແກ້ອອກ ມັນຈະເຫຼືອຫຍັງ? ໂອ້ 53 ນາທີເນາະ ລົມໄປລົມມາ ບໍ່ໄດ້ເວົ້າກ່ຽວກັບອັນເຕະບານຫຍັງເລີຍເນາະ. ອ່ະ ກໍ ຕາມສະໂລແກນເນາະ ຕາມສະໂລແກນເນາະ ແມ່ນ ບໍ່ເກີນ. ຂໍຂອບໃຈສະປອນເຊີ ຂອບໃຈສະປອນເຊີຫຼັກຂອງພວກເຮົາເນາະ ເວັບໄຊ www.ufa-laos.com ນັ້ນເອງເນາະ ຫຼືວ່າເຂົ້າໄປແອັດໄດ້ທີ່ LINE ID ເນາະ ແລ້ວກໍຄືຈະເປັນ ແມ່ນ ດ້ານລຸ່ມເລີຍເນາະ ຫຼືວ່າໂທສອບຖາມລາຍລະອຽດກໍໄດ້ 0209888512 ນັ້ນເອງເນາະ 9888512 ເນາະ ຖືກຕ້ອງແລ້ວ. ຖ້າບໍ່ເຂົ້າໃຈຈຸດໃດກໍໂທໄປຖາມເພິ່ນໄດ້. ຂໍຂອບໃຈຜູ້ໃຫຍ່ໃຈດີເຮົາອີກຄັ້ງໜຶ່ງທີ່ສະໜັບສະໜູນພວກເຮົາໃຫ້ມີລາຍການແບບນີ້. ບອກຕາມຕົງວ່າພວກເຮົາຕັ້ງໃຈຢາກເຮັດໃຫ້ທຸກຄົນເປັນລາຍການຂອງຄົນລາວ ມາຝອຍກ່ອນເກມຊື່ໆເນາະ ບໍ່ມີສາລະເດີ ບໍ່ມີສາລະເດີ. ຄວາມບັນເທີງລ້ວນໆ ຄວາມບັນເທີງລ້ວນໆເນາະ ແລ້ວກໍມາແຈກຂອງລາງວັນ ເນັ້ນແຈກຂອງລາງວັນ. ຢ່າລືມມາພົບກັນໃນໂອກາດຕໍ່ໄປ. ຢ່າລືມກົດໄລ ກົດຕິດຕາມເພຈເຮົາ ເພື່ອທ່ານຈະບໍ່ໄດ້ຕົກຂໍ້ມູນຂ່າວສານຂອງເພຈເຮົາເນາະ ເພຈບ້ານຂັ້ນເທບ. ຢ່າລືມເດີ. ສຳລັບມື້ນີ້ສາມຄົນພວກເຮົາຕ້ອງຂໍກ່າວຄຳວ່າ ສະບາຍດີ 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 ບາຍບາຍ ແລ້ວເຈີກັນໃໝ່ຄັ້ງໜ້າ. ໂອເຄ ເບິດເລີຍເນາະ. ໄດ້ແລ້ວ ຍັງມັນຢູ່ນະ. ນັ້ນແຫຼະ. ຍັງແຈກບໍ່ຄົບເຈັດ ຍັງບໍ່ຄົບ 10 ຊ້ຳ.